ພວກເຮົາເລີ່ມຕົ້ນເນາະ, ພວກເຮົາຍັງມີເວລາອີກ 30 ນາທີເນາະ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄວາມເຫັນ. ຂໍຮຽນຄະນະປະທານ, ຂໍຮຽນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ. ຕໍ່ໄປນີ້ ຂໍຮຽນເຊີນທ່ານ ສຸກສຳລານ ໄຊຍະແສງ ເຂດທີ 17 ປະກອບຄວາມເຫັນເນາະ. ທ່ານ ບຸນທາມ ພຸດທະວົງສາ ກະກຽມ. ເຈົ້າ, ຮຽນທ່ານປະທານ, ຄະນະປະທານທີ່ນັບຖືຢ່າງສູງ, ຮຽນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ ແລະກະບັນດາແຂກສະມາຊິກສະພາແຫ່ງຊາດທີ່ມີກຽດທັງໝົດ. ຂ້າພະເຈົ້າ ສຸກສຳລານ ໄຊຍະແສງ ຈາກເຂດເລືອກຕັ້ງທີ 17 ແຂວງອັດຕະປື ກໍໄດ້ຮັບຟັງການບົດລາຍງານຂອງທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ. ກໍຂໍຊົມເຊີຍບົດລາຍງານນີ້ ກໍອ່ານແລ້ວກໍຫຍໍ້ກະທັດລັດ ແລ້ວກໍສ່ອງແສງໃຫ້ເຫັນຢ່າງຊັດເຈນ ໃຫ້ເຫັນເຖິງອະດີດ ການຈັດຕັ້ງປະຕິບັດຜ່ານມາ ແລ້ວກໍປັດຈຸບັນ, ແຕ່ວ່າຍັງບໍ່ທັນເຫັນອະນາຄົດທີ່ຊັດເຈນ. ເພາະວ່າໃນອະດີດນີ້ ລັດໄດ້ອອກນະໂຍບາຍຍົກເວັ້ນພາສີນີ້, ຜ່ອນຜັນອາກອນກຳໄລຕ່າງໆ, ອະນຸຍາດໃຫ້ຜູ້ຮັບເໝົາເອົາແຮງງານຕ່າງປະເທດເຂົ້າມາດຳເນີນການ, ນະໂຍບາຍຄ້າພາກຫຼວງອື່ນໆໃນການສ້າງເຂື່ອນ ເພື່ອບັນລຸຈຸດປະສົງເປົ້າໝາຍເປັນແບັດເຕີຣີອາຊຽນ. ແຕ່ປັດຈຸບັນນີ້ ພວກເຮົາກໍໄດ້ເປັນແບັດເຕີຣີອາຊຽນສົມດັ່ງໃຈນຶກ ແລ້ວກໍມີ 109 ເຂື່ອນເນາະ. ໃນບົດສະຫຼຸບນີ້ຊັດເຈນເນາະ, ຂ້າພະເຈົ້າຈະບໍ່ເວົ້າດອກບົດສະຫຼຸບ. ແລະ ດ້ານດີກໍແມ່ນແນວນັ້ນແຫຼະ, ແຕ່ວ່າຂໍ້ຄົງຄ້າງນີ້ກໍຊັດເຈນ ບັນຕີລາຄານີ້. ອັນທີໜຶ່ງ ສິ່ງທີ່ຜົນໄດ້ຮັບຂອງພວກເຮົານີ້ ໜີ້ມະຫາສານຍ້ອນການກູ້ຢືມຕ່າງປະເທດ. ອັນສອງນີ້ ຜົນກະທົບສັງຄົມ ສິ່ງແວດລ້ອມ ຊີວະນານາພັນຕ່າງໆ ແລະ ອັນທີສາມນີ້ ເກີດອຸບັດຕິເຫດເຂື່ອນຢູ່ອັດຕະປືແຕກ. ອັນທີສີ່ນີ້ແມ່ນເປັນກະທົບຍາວນານ ໄລຍະຍາວເນາະ, ຖືວ່າການສະໜອງພະລັງງານພາຍໃນນີ້ບໍ່ໄດ້, ຕອບສະໜອງພາຍໃນບໍ່ໄດ້ ແລ້ວກໍລາຍຮັບພາກລັດບໍ່ໄດ້. ອັນນີ້ຖືວ່າເປັນບົດສະຫຼຸບທີ່ຕີລາຄາຢ່າງຊັດເຈນ, ຂ້າພະເຈົ້າເອກະພາບນຳ ແລ້ວກໍຊົມເຊີຍ ແລ້ວກໍທັງໝົດທີ່ຢູ່ໃນບົດສະຫຼຸບນີ້ ຂ້າພະເຈົ້າສັງລວມວ່າ ອັນນີ້ແມ່ນບົດຮຽນລາຄາແພງ ທີ່ພວກເຮົາຈັດຕັ້ງປະຕິບັດມາໄດ້ຫຼາຍປີ. ຄັນຊັ້ນແຫຼະ ມີ ສສ ທ່ານໜຶ່ງວ່າຢາກເຫັນໜ້າໃຫ້ເບິ່ງຫຼັງ, ຂ້າພະເຈົ້າເຫັນດີນຳ. ຄັນຊັ້ນແຫຼະ ຢາກສະເໜີວ່າຢູ່ໃນການຈັດຕັ້ງປະຕິບັດຕໍ່ໄປນີ້ ຂ້າພະເຈົ້າກໍຄິດເຫັນຄຳຂວັນຂອງພາກລັດອັນໜຶ່ງ ເພິ່ນເວົ້າວ່າ ໃຫ້ເບິ່ງຄືນສາມຜົນປະໂຫຍດ. ຊິເຮັດໂຄງການລົງທຶນເລື່ອງພະລັງງານ ຫຼື ເລື່ອງບໍ່ແຮ່ ຫຼື ອັນອື່ນກໍຢາກ ເລື່ອງການລົງທຶນ ໃຫ້ເບິ່ງສາມຜົນປະໂຫຍດ. ອັນທີໜຶ່ງລະແມ່ນລັດ. ໃນບົດສະຫຼຸບນີ້ກໍວ່າລັດບໍ່ໄດ້ຮັບສົມການລົງທຶນ ສົມການປະກອບສ່ວນ. ແລະ ອັນທີສອງແມ່ນລວມໝູ່, ລວມໝູ່ແມ່ນໃຜ? ແມ່ນປະຊາຊົນ. ພວກເຮົາກໍມີບັນຫາເລື່ອງກະທົບປະຊາຊົນ, ປະຊາຊົນກໍບໍ່ໄດ້ຮັບ, ລາຄາໄຟແພງຮ້ອງໂຮຂຶ້ນ. ແລະ ອັນທີສາມ ຈະແມ່ນຜູ້ປະກອບການເອກະຊົນ. ຢາກໃຫ້ເອົາບົດຮຽນເກົ່າທີ່ວ່າພັກຜູ້ນຳເຮົາຊີ້ນຳນີ້ ມາທົບທວນຄືນ ແລ້ວກໍເປັນບົດຮຽນໃຫ້ໃນການຈັດຕັ້ງປະຕິບັດໃນອະນາຄົດ. ອັນນີ້ແຫຼະຂ້າພະເຈົ້າເວົ້າວ່າບໍ່ທັນເຫັນອະນາຄົດຊັດເຈນ. ຊິແມ່ນການລົງທຶນດ້ານໃດກໍຢ່າ, ແຕ່ກີ້ຂ້າພະເຈົ້າເຂົ້າໃຈບົດສະຫຼຸບນີ້ວ່າເພື່ອຍາດແຍ່ງການລົງທຶນ, ແຕ່ດຽວນີ້ໃນບົດສະຫຼຸບນີ້ກໍຂຽນວ່າ ພວກເຮົາມີນັກລົງທຶນຫຼາຍແລ້ວ ຢາກເຂົ້າມາຍາດແຍ່ງກັນດຽວນີ້. ຄັນຊັ້ນລະພວກເຮົາເຖິງເວລາແລ້ວບໍ່ ຊິເລືອກຜົວໃຫ້ລູກສາວນີ້? ອັນນີ້ຂ້າພະເຈົ້າວ່າເປັນບົດຮຽນ ເບື້ອງຫຼັງຕ້ອງເປັນບົດຮຽນໃຫ້ພວກເຮົາ. ຄັນເຖິງເວລາແລ້ວກໍຢາກໃຫ້ທົບທວນຄືນ. ອັນນີ້ແມ່ນຂ້າພະເຈົ້າມີຄຳເຫັນຕໍ່ບົດລາຍງານຂອງທ່ານລັດຖະມົນຕີ ຖືວ່າຊັດເຈນ ຖືວ່າຊັດເຈນ ແລະ ສອດຄ່ອງ. ແຕ່ວ່າເຮົາຊິນຳໃຊ້ອະນາຄົດແນວໃດ? ຢາກໃຫ້ທົບທວນຄືນເລື່ອງຜົນປະໂຫຍດຂອງສາມຜົນປະໂຫຍດຫັ້ນເນາະ. ແລະ ອັນຕໍ່ມາ ບັນຫາຕໍ່ມານີ້ ຂ້າພະເຈົ້າມີຄຳເຫັນຢູ່ໃນບົດລາຍງານຂອງ ບົດປະກອບຄຳເຫັນຂອງປະທານກຳມາທິການຫັ້ນ ເລື່ອງການສ້າງເຂື່ອນທີ່ວ່າບໍ່ປະສົມປະສານກັບຂະແໜງການອື່ນ ດັ່ງການນຳໃຊ້ນ້ຳ. ອັນນີ້ກໍມີບົດຮຽນຫຼາຍ. ສ້າງເຂື່ອນທີ່ວ່າບໍ່ໄດ້ໃຊ້ນ້ຳ, ບາງເທື່ອນ້ຳທ້າຍເຂື່ອນນີ້ສາມາດໄປນຳໃຊ້ເຂົ້າກະສິກຳ, ຫຼາຍໆໂຄງການສາມາດເຮັດໄດ້, ແຕ່ກໍບໍ່ໄດ້ໃຊ້. ຄັນໃຊ້ກໍແມ່ນສ້າງໃໝ່ ດູດເອົາໃໝ່ ຈະມີລາຄາແພງ. ເອົາ ຢູ່ອັດຕະປືກໍມີເນາະ ໂຕນີ້. ບາງເຂື່ອນທີ່ແລ້ວແລ້ວ ນ້ຳເສຍຈາກກັນ ນ້ຳທ້າຍເຂື່ອນກໍປ່ອຍໄຫຼຖິ້ມຊື່ໆ. ປະຊາຊົນກໍນັ່ງເບິ່ງລ້ອມຮົ້ວໄວ້ ບໍ່ໃຫ້ໃຜເຂົ້າໃກ້. ຊິດູດເອົາມາເຮັດໄຮ່ເຮັດນາກໍບໍ່. ອັນນີ້ມັນຕ້ອງໄດ້ປັບປຸງກັນຕື່ມ. ມັນແມ່ນ ມັນມີລະບຽບການຂອງຜູ້ປະກອບການບໍ່ ຫຼືອີ່ຫຍັງນີ້ນະ. ແລະ ມັນສອດຄ່ອງກັບວ່າເຂື່ອນທີ່ສ້າງມານີ້ ລັດຖະບານບໍ່ສາມາດຄວບຄຸມລາຄາໄດ້. ເຊັ່ນ ປະຊາຊົນຮ້ອງໂຮ ຊິປັບລົງກໍບໍ່ໄດ້ ເພາະວ່າມັນຂຶ້ນກັບນັກລົງທຶນ. ອັນນີ້ລະແມ່ນຢາກໃຫ້ເບິ່ງຄືນໂຕທີ່ມັນບໍ່ທັນສອດຄ່ອງ. ແລະ ບັນຫາອັນຕໍ່ມານີ້ ຂ້າພະເຈົ້າກໍຢາກມີຄຳເຫັນ ເພາະວ່າເພື່ອຫຼຸດຜ່ອນພາກປະຊາຊົນນີ້ນະ ພວກຄົວເຮືອນ ພາກອັນນີ້ນີ້ ຖືວ່າການນຳໃຊ້ພະລັງງານທົດແທນນີ້ ພະລັງງານໄຟຟ້າທົດແທນ ແກ້ໄຂບັນຫາຄອບຄົວໃຊ້ພາຍໃນນີ້ ປະຊາຊົນເຂົາໃຊ້ດຽວນີ້ນີ້ ໄຟຟ້າແສງຕາເວັນ ລະດັບຄອບຄົວເຂົາກໍໃຊ້ດີເດ້. ບາງບ່ອນເຮັດຮອດນາແຊງ 1 ເຮັກຕາ 2 ເຮັກຕາ ເຂົາເອົາເຂົ້າເອງ ສັງເອງ ມັນກໍຫຼຸດຜ່ອນຕົ້ນທຶນໄປລະເດ້. ອັນນີ້ຖືວ່າແສງຕາເວັນນີ້ຍັງມີຄຸນປະໂຫຍດຫຼາຍເນາະ ໃຊ້ໃນການຜະລິດກໍໄດ້ ໃຊ້ໃນພາຍຄົວເຮືອນກໍໄດ້. ອັນນີ້ແມ່ນຢາກໃຫ້ເບິ່ງ ແຕ່ມີແຕ່ວ່າກົນໄກເລື່ອງລາຄາເນາະ ເລື່ອງລາຄາມັນຍັງສູງ ຫຼືວ່າອຸປະກອນຕ່າງໆນີ້ ແລ້ວກໍຕໍ່ມາມັນກໍກ່ຽວກັບການປ່ອຍເງິນເນາະ ທຶນຮອນທີ່ເຂົາເຈົ້າຈະມາເຮັດຫັ້ນ ຢາກໃຫ້ເບິ່ງລະບົບເງິນດອກເບ້ຍຕ່ຳຫັ້ນຕື່ມ ເພື່ອຊຸກຍູ້ການຜະລິດຢູ່ໃນລະດັບຄົວເຮືອນຫັ້ນ. ຖ້າເຮົານຳໃຊ້ໄຟຟ້າແສງອາທິດຊ່ວຍນີ້ ກະຊິມີອັນດີຫຼາຍຢ່າງ ເພາະທຶນຮອນເຂົາເອງ. ແລ້ວກໍທາງພາກໃຕ້ນີ້ ແສງອາທິດນີ້ຖືວ່າຮ້ອນແຮງແລ້ວ ຖືວ່າໃຊ້ໄດ້ດີເນາະ. ແຕ່ວ່າພາກເໜືອຂ້າພະເຈົ້າກໍບໍ່ເຂົ້າໃຈເນາະ ແລະ ການມີຄຳເຫັນຂອງຂ້າພະເຈົ້າກໍຊິມີພຽງເທົ່ານີ້ເນາະ. ຂໍຂອບໃຈ. ເອົາ ຂອບໃຈເນາະ. ຂໍເຊີນທ່ານ ບຸນທາມ ພຸດທະວົງສາ ປະຈຳເຂດ 1 ເນາະ. ຂໍເຊີນທ່ານ ຄຳສິງ ໄຊສົມແພງ ເຂດ 14 ກະກຽມ. ຂອບໃຈທ່ານປະທານ. ຂໍຮຽນທ່ານປະທານ ຄະນະປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ. ຂໍຮຽນທ່ານລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດ, ແຂກຜູ້ມີກຽດທີ່ນັບຖືຮັກແພງທັງຫຼາຍ. ຂ້າພະເຈົ້າ ບຸນທາມ ພຸດທະວົງສາ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍອະນຸຍາດມີຄຳເຫັນບາງຈິດໃຈຕໍ່ກັບການພັດທະນາພະລັງງານໄຟຟ້ານີ້ເນາະ. ເຊິ່ງກ່ອນອື່ນໝົດນີ້ ຂ້າພະເຈົ້າກໍຂໍສະແດງຄວາມເປັນເອກະພາບສູງ, ຂໍສະແດງຄວາມສະໜັບສະໜູນ ແລະ ຊົມເຊີຍທີ່ສຸດ ຕໍ່ບົດຕີລາຄາຂອງທ່ານລັດຖະມົນຕີເນາະ ກ່ຽວກັບວິວັດທະນາການຂອງການພັດທະນາໄຟຟ້າຢູ່ ສປປ ລາວ ພວກເຮົາເນາະ. ແລະ ໃນນັ້ນ ຂ້າພະເຈົ້າກໍໄດ້ຮັບຟັງການປະກອບຄຳເຫັນຈາກຕາງໜ້າຄະນະປະຈຳສະພາແຫ່ງຊາດ ຊຶ່ງໄດ້ຕີລາຄາຖືກຕ້ອງຊັດເຈນແລ້ວເນາະ. ຂ້າພະເຈົ້າກໍຂໍສະໜັບສະໜູນນະ ແລະ ເປັນເອກະພາບນຳ. ສ່ວນຕົວຂ້າພະເຈົ້ານີ້ເນາະ ກໍຂໍອະນຸຍາດຢັ້ງຢືນຕື່ມເນາະ ເພື່ອເປັນການປະກອບສ່ວນເຂົ້າໃນການແລກປ່ຽນວ່າ ໄຟຟ້າພວກເຮົານີ້ ຈະເປັນໄຟຟ້າທີ່ເຍືອງແສງສະຫວ່າງໃຫ້ແກ່ສັງຄົມລາວໄດ້ລະດັບໃດ. ເພາະຜ່ານມານີ້ພວກເຮົາເອີ້ນວ່າເປັນປະເທດທີ່ມີພະລັງງານໄຟຟ້າ ແຕ່ວ່າແສງສະຫວ່າງນັ້ນຄ່ອຍໆມືດໄປມົວໄປ ນີ້ກໍໜ້າເປັນຫ່ວງຫຼາຍ ທ່ານປະທານ. ຕະຫຼອດໄລຍະເວລາເກືອບ 40 ປີ ຫຼືວ່າສີ່ທົດສະວັດນີ້ ຂ້າພະເຈົ້າຮູ້ສຶກນະ ສາມຢ່າງ ອັນທີໜຶ່ງນີ້ ຂ້າພະເຈົ້າຮູ້ສຶກເອກອ້າງທະນົງໃຈຫຼາຍ ທີ່ປະເທດເຮົາໄດ້ກາຍເປັນປະເທດທີ່ສາມາດສະໜອງໄຟຟ້າໃຫ້ແກ່ບັນດາປະເທດໃນພາກພື້ນ ຊຶ່ງພວກເຮົາເອີ້ນກັນເມື່ອກ່ອນວ່າປະເທດໝໍ້ໄຟ, ແຕ່ດຽວນີ້ກໍໄດ້ຍິນວ່າບໍ່ຢາກໃຫ້ເອີ້ນແລ້ວເນາະ. ອາດຈະເປັນໝໍ້ໄຟເກົ່າ ໝໍ້ໄຟຮ້າງໄປແລ້ວເນາະ. ອັນທີສອງນີ້ ຂ້າພະເຈົ້າຮູ້ສຶກເສຍໃຈ ແລະ ເຈັບປວດ ບໍ່ສະເພາະແຕ່ຂ້າພະເຈົ້າ, ຂ້າພະເຈົ້າຄິດວ່າເພື່ອນ ສສ ນຳກັນນີ້ກໍຊິຄິດຄືຂ້າພະເຈົ້າ, ແຕ່ອາດຈະບໍ່ຄິດຫຼາຍເທົ່າຂ້າພະເຈົ້າ. ປະຊາຊົນບັນດາເຜົ່າກໍຊິຄິດຄືຂ້າພະເຈົ້າ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ອັນທີໜຶ່ງ ພວກເຮົາເອກອ້າງທະນົງໃຈມາ 40 ປີ, ພວກເຮົາພັດທະນາໄຟຟ້າມາຈົນຮອດມື້ນີ້, ຂາຍອອກຕ່າງປະເທດບັກຫຼາຍໆ, ແຕ່ສັງຄົມລາວພວກເຮົາກຳລັງຂາດແຄນວິກິດໄຟຟ້າ ແລະ ຍັງຈະວິກິດໄປອີກ ຕາມການຢັ້ງຢືນຂອງທ່ານຮອງລັດຖະມົນຕີກະຊວງພະລັງງານບໍ່ແຮ່ອະດີດ. ອັນນີ້ເປັນສິ່ງທີ່ເຈັບໃຈ, ເຈັບໃຈຫຼາຍ. ຄືກັບວ່າພວກເຮົາໄປເພີນຄຳຍໍຂອງຄົນອື່ນ. ຄົນຕ່າງບ້ານຕ່າງເມືອງເຂົາມາເຫັນເຮົາ ເຂົາລະມາຍ້ອງເຮົາວ່າເຮົາງາມ, ເພີນຄຳຍໍ, ສຸດທ້າຍມາແລ້ວ ມັນບໍ່ແມ່ນ, ເຂົາເຍົາະເຮົາເສຍເນື້ອເສຍຕົວຊື່ໆເນາະ, ເຂົາບໍ່ຈິງໃຈກັບເຮົາ. ອັນທີສອງ ຂ້າພະເຈົ້າເຈັບປວດທີ່ສຸດແມ່ນພວກເຮົາເສຍໃຈທີ່ສຸດແມ່ນການສູນເສຍຊີວິດຊັບສິນຈາກການພັດທະນາສ້າງເຂື່ອນໄຟຟ້າ ຄືດັ່ງພວກເຮົາເຄີຍໄດ້ເວົ້າກັນມາຫັ້ນ ເຊນ້ຳປຽນນ້ຳນ້ອຍ. ອັນນີ້ມັນເຈັບປວດຫຼາຍ, ເຈັບປວດຫຼາຍ. ກໍຍັງໄດ້ຍິນຂ່າວວ່າເທົ່າຮອດດຽວນີ້ ບາດແຜລົງເລິກນັ້ນກໍຍັງບໍ່ສາມາດສະໝານໄດ້ເທື່ອ. ຄວາມຮູ້ສຶກທີສາມແມ່ນຂ້າພະເຈົ້າເປັນຫ່ວງ ແລະ ກັງວົນເລື່ອງອະນາຄົດ ຄືຈັ່ງທ່ານ ສສ ທີ່ໄດ້ເວົ້າມາເມື່ອກີ້ນີ້ ເປັນຫ່ວງຫຼາຍນະ. ເປັນຫ່ວງອັນທີໜຶ່ງແມ່ນເປັນຫ່ວງເລື່ອງຜົນປະໂຫຍດລວມຂອງຊາດ, ຜົນປະໂຫຍດລວມຂອງພໍ່ແມ່ປະຊາຊົນ. ເພາະວ່າໃນຍຸດທະສາດການປັບສ້າງໂຄງລາຄາໄຟຟ້ານີ້ນະ ຊິໄປຮອດ 2029 ນີ້ ມັນຊິເພີ່ມຂຶ້ນ ເພີ່ມຂຶ້ນ. ດຽວນີ້ເງິນລັດຖະບານອຸດໜູນໃຫ້ຄ່າຄອງຊີບພະນັກງານນີ້ ລວມທັງຂ້າພະເຈົ້ານີ້ ໃຊ້ຄ່າໄຟຟ້າກໍບໍ່ພໍລະ. ແລ້ວຖ້າຫາກວ່າຜົນປະໂຫຍດລວມໂຕນີ້ມັນບໍ່ໝັ້ນຄົງຍືນຍົງນີ້ ມັນກໍໜ້າຄິດເດ້ເນາະ ໜ້າຄິດ. ເພາະວ່າຫຍັງນະ ສະເພາະແຕ່ນະຄອນຫຼວງວຽງຈັນນີ້ ຄວາມຕ້ອງການພາກທຸລະກິດຕໍ່ໄຟຟ້ານີ້ຫຼາຍເດ້ທ່ານປະທານ, ແຕ່ວ່າສະໜອງບໍ່ໄດ້ເດ້. ອັນນີ້ສຳຄັນຫຼາຍເນາະ. ອັນທີສອງມານີ້ແມ່ນຂ້າພະເຈົ້າເປັນຫ່ວງເລື່ອງຄວາມສາມາດຄຸ້ມຄອງບໍລິຫານຈັດການ ຖ້າຫາກເຂື່ອນໄຟຟ້າເຫຼົ່ານັ້ນໄດ້ໝົດສັນຍາສຳປະທານແລ້ວ ມອບຄືນໃຫ້ລັດແລ້ວ ບຸກຄະລາກອນທີ່ຈະໄປຄຸ້ມຄອງນີ້ສຳຄັນຫຼາຍເນາະ ສຳຄັນຫຼາຍ. ບຸກຄະລາກອນທາງດ້ານເຕັກນິກວິທະຍາສາດ ການບຸກຄະລາກອນທີ່ມີຈັນຍາບັນຈະທຳ ບຸກຄະລາກອນທີ່ຮັກຊາດຮັກປະຊາຊົນນີ້ ມັນໜ້ອຍອີ່ຫຼີເດ້ເນາະ ທ່ານປະທານນະ. ແລະ ອັນທີສາມແມ່ນຂ້າພະເຈົ້າເປັນຫ່ວງເລື່ອງຄວາມຍືນຍົງສີຂຽວຂອງຊັບພະຍາກອນທຳມະຊາດສິ່ງແວດລ້ອມ ອັນນີ້ເປັນຫ່ວງຫຼາຍ. ສະນັ້ນຂ້າພະເຈົ້າຄິດວ່າເນາະ ຂໍໃຫ້ລັດຖະບານ ກໍຄືກະຊວງທີ່ກ່ຽວຂ້ອງນີ້ ຈົ່ງໄດ້ເອົາຈິດໃຈຂອງຄຳເຫັນຂອງຄະນະປະຈຳສະພາແຫ່ງຊາດມື້ນີ້ນີ້ ໄປທົບທວນ ແລະ ຄົ້ນຄວ້າພິຈາລະນາວ່າຊິເຮັດແນວໃດນະ. ເພາະວ່າພວກເຮົາຮູ້ສຶກວ່າເນາະ ສິ່ງທີ່ທ້າທາຍເຮົາຫຼາຍທີ່ສຸດແມ່ນໃນອະນາຄົດເນາະ ອະນາຄົດ. ສິ່ງທີ່ຜ່ານມາເຈັບປວດແລ້ວກໍຢ່າມັນເນາະ ແຕ່ພວກເຮົາຕ້ອງເຮັດໃຫ້ອະນາຄົດນັ້ນບໍ່ເຈັບປວດອີກ. ຂ້າພະເຈົ້າເປັນຫ່ວງບ່ອນວ່າເນາະ ການນຳໃຊ້ພະລັງງານແຮງນ້ຳ ພະລັງງານລົມນີ້ນະເນາະ ນ້ຳນີ້ອາດຈະບໍ່ມີບັນຫາປານໃດ ແຕ່ວ່າລົມນີ້ຂ້າພະເຈົ້າເປັນຫ່ວງ ເພາະວ່າຕາມໄດ້ຍິນທາງເບື້ອງວິຊາການເວົ້ານີ້ແມ່ນ ການນຳໃຊ້ພະລັງງານລົມນີ້ ມັນກະທົບຕໍ່ສັດປ່າ ສັດສາວາສິ່ງຫຼາຍເນາະ ເພາະມັນຈະເກີດສຽງນອງນັນ ເກີດຄື້ນຫຍັງຕ່າງໆ ລົບກວນ ແລະ ເຮັດໃຫ້ສັດປ່ານີ້ບໍ່ຢູ່ລະເດ້ເນາະ ບໍ່ຢູ່ນຳປ່າທີ່ມັນເກີດມີການໂຄງການແບບນີ້ພັດທະນາເດ້ ທ່ານປະທານເນາະ. ສະນັ້ນຂ້າພະເຈົ້າຄິດວ່າຢາກໃຫ້ທົບທວນຕື່ມເບິ່ງເນາະ ວ່າພະລັງງານລົມນີ້ມັນຊິເປັນໂຄງການທີ່ຍືນຍົງບໍ່ເນາະ ແລ້ວເຮົາຈະບໍ່ສູນເສຍບໍ່ເນາະ ຊັບພະຍາກອນທຳມະຊາດ ໂດຍສະເພາະແມ່ນສັດປ່າເນາະ. ອັນນັ້ນອັນໜຶ່ງ. ອັນທີສອງມານີ້ ຂ້າພະເຈົ້າຂໍໃຫ້ພວກເຮົານີ້ຕັດສິນໃຈປັບປຸງປະຕິຮູບຄືນບັນດາເນື້ອໃນສັນຍາໂຄງການທີ່ເຮົາເຫັນວ່າລັດອັບປະໂຫຍດ ປະຊາຊົນເສຍປະໂຫຍດ. ອັນນີ້ຂໍໃຫ້ເອົາໃຈໃສ່ແທ້ໆເນາະ. ຢາກມີຄຳເຫັນສັ້ນໆລະ ທ່ານປະທານ ຂໍຂອບໃຈ. ຂໍຂອບໃຈ. ຂໍເຊີນທ່ານ ຄຳສິງ ໄຊສົມແພງ ປະຈຳເຂດ 14 ເນາະ. ຂໍເຊີນທ່ານ ສີຄຳ ບຸນມີໄຊ ປະຈຳເຂດ 8 ຂໍຮຽນທ່ານປະທານ ຄະນະປະທານກອງປະຊຸມທີ່ເຄົາລົບ, ທ່ານລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ບັນດາທ່ານທີ່ນັບຖື. ຂ້າພະເຈົ້າ ຄຳສິງ ໄຊສົມແພງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ຂໍມີຄຳເຫັນຕໍ່ບົດລາຍງານຂອງທາງກະຊວງອຸດສາຫະກຳ ແລະ ການຄ້າ ຕາງໜ້າລັດຖະບານ ກ່ຽວກັບນະໂຍບາຍການພັດທະນາພະລັງງານໄຟຟ້າ. ເຊິ່ງກໍຄືດັ່ງທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ມີຄຳເຫັນມາເນາະ. ຊັ້ນກ່ອນຊິປັບປຸງ ຫຼື ພັດທະນາໃນທີ່ຕໍ່ໄປນີ້ ຊັ້ນໄດ້ເບິ່ງຄືນໃນໄລຍະຜ່ານມາ, ຊຶ່ງໃນບົດລາຍງານນີ້ກໍໄດ້ຕີລາຄາແລ້ວ, ໂດຍສະເພາະໃນຊ່ວງໄລຍະ 50 ປີຜ່ານມານີ້ ກ່ຽວກັບການສ້າງເຂື່ອນໄຟຟ້າ ຖືວ່າມີຫຼາຍເຂື່ອນ ກໍຄືພວກເຮົາເຫັນບັນຫານຳກັນແລ້ວ. ຮອດປັດຈຸບັນນີ້ກໍມີ 109 ເຂື່ອນ ຖືວ່າຫຼາຍສົມຄວນຫັ້ນແຫຼະ. ແຕ່ຢູ່ໃນບົດຕີລາຄານີ້ກໍໄດ້ຕີລາຄາເນາະ ທາງດ້ານດີ ທີ່ມັນເປັນປະໂຫຍດໃຫ້ແກ່ການພັດທະນາເສດຖະກິດຂອງປະເທດພວກເຮົາ ແລ້ວກໍມີທາງດ້ານລົບ ທີ່ເປັນດ້ານຄົງຄ້າງ ທີ່ລັດເຮົາມັນເສຍປຽບ ຢູ່ໃນບົດລາຍງານນີ້ກໍຕີລາຄາແລ້ວ. ແຕ່ຂ້າພະເຈົ້າເຫັນວ່າການຕີລາຄາຍັງລວມໆ ບໍ່ທັນເຫັນບັນຫາພື້ນຖານທີ່ເຮົາຈະປັບປຸງໃນຕໍ່ໄປນີ້. ຂ້າພະເຈົ້າສັງເກດເບິ່ງແລ້ວ ມັນບໍ່ວ່າແຕ່ເລື່ອງການຂຸດຄົ້ນບໍ່ແຮ່, ເລື່ອງການຕັດໄມ້ ແລະ ບັນຫາອື່ນທີ່ເປັນຊັບສິນຂອງປະເທດພວກເຮົານີ້ ເຮົາເສຍປຽບຫຼາຍ ຄືບັນດາທ່ານເຫັນແຫຼະ. ເບິ່ງງ່າຍໆ ເຫັນໂລດ ບໍ່ໄດ້ຍາກຈັ່ງໃດ ເຮົາເບິ່ງບັນຫາຄວາມເສຍປຽບນີ້ນະ. ພໍມາເບິ່ງແລ້ວ ໄຟຟ້ານີ້ມັນບໍ່ແມ່ນວ່າສ້າງຂຶ້ນບາດດຽວ 109 ໂຄງການ ເປັນໄລຍະ ໄລຍະ ໄລຍະມາ. ແຕ່ເຮົາບໍ່ໄດ້ເບິ່ງບົດຮຽນວ່າອັນໃດລັດເຮົາເສຍປຽບ ເພາະເປັນຊັບສິນຂອງເຮົານະ ເປັນພື້ນແຜ່ນດິນຂອງເຮົາ ເປັນແມ່ນ້ຳລຳເຊຂອງພວກເຮົາ. ແຕ່ວ່ານັກລົງທຶນນີ້ຕ່າງປະເທດມາຂໍລົງທຶນສຳປະທານ. ສະນັ້ນຈຸດນີ້ແນ່ນອນວ່າຕ້ອງໄດ້ປົກປ້ອງຜົນປະໂຫຍດຂອງລັດເຮົານີ້ນະ ວ່າປະໂຫຍດຂອງລັດເຮົາມັນຈະໄດ້ຫຍັງແດ່. ສຳລັບເບິ່ງແລ້ວແຕ່ລະໂຄງການເຮົາເສຍປຽບໝົດ ເນື່ອງຈາກວ່າການຕົກລົງຂອງລັດຖະບານເຮົານີ້ກັບຜູ້ມາສຳປະທານ. ຊັ້ນຢູ່ໃນນີ້ ບົດລາຍງານກໍຕີລາຄາແລ້ວວ່າ ລັດເຮົາເສຍປຽບຫຼາຍໃນໄລຍະຜ່ານມາ ກໍຕີລາຄາຖືກຕ້ອງແລ້ວ. ຊັ້ນຄວາມເສຍປຽບນັ້ນຢູ່ທີ່ສັນຍາ. ສັນຍາເຮົາລະບໍ່ໄດ້ບິແບ່ງນະ ພະລັງງານໄຟຟ້າໃຫ້ແກ່ປະເທດພວກເຮົານີ້ນະ ບໍ່ໄດ້ເຮັດ. ແລ້ວເປັນຫຍັງຈຶ່ງບໍ່ເຮັດເລີຍ? ຄັນເຮົາຕົກລົງວ່າ ແບ່ງໃຫ້ປະເທດພວກເຮົາເດີ ພະລັງງານໄຟຟ້ານີ້ນະ ຈັກເປີເຊັນນະ? ເພາະຄົນພົນລະເມືອງລາວກໍບໍ່ກີ່ລ້ານຄົນນະ ເປັນຫຍັງຊິຕອບສະໜອງບໍ່ໄດ້ໂຕນີ້? ອັນນີ້ຢູ່ທີ່ສັນຍາ. ໃຫ້ເພິ່ນ 100 ເປີເຊັນໝົດ ປະໂຫຍດເປັນຂອງຜູ້ລົງທຶນໝົດ ເພິ່ນຂາຍອອກຕ່າງປະເທດ ປະໂຫຍດຂອງແມ່ນເພິ່ນ ເພິ່ນໄດ້ຮັບ ລວມທັງບໍ່ແຮ່ກໍເຊັ່ນດຽວກັນ. ຊັ້ນຈຸດນີ້ແຫຼະ ຂ້າພະເຈົ້າຄິດວ່າໂຕສັນຍາໂຕສຳຄັນທີ່ສຸດແຫຼະ ແລະ ທິດທາງຕໍ່ໄປນີ້ ຢູ່ໃນບົດລາຍງານກໍເວົ້າແລ້ວວ່າ ທາງລັດຖະບານນີ້ຈະພະຍາຍາມເຈລະຈາ ເພື່ອຈະປັບປຸງ ເພື່ອຈະແກ້ສັນຍາ ຂ້າພະເຈົ້າຊົມເຊີຍ. ແຕ່ການຈະປັບປຸງແກ້ສັນຍາຕາມເນື້ອໃນທີ່ເວົ້ານີ້ນະ ຂ້າພະເຈົ້າຄື ໂອ້ ລຳບາກ. ວ່າຈະແກ້ເລື່ອງອັດຕາດອກເບ້ຍບໍ່ ເລື່ອງຈະເພີ່ມລາຍໄດ້ບໍ່ ຍາກ. ແຕ່ການແກ້ໄຂນີ້ ຂ້າພະເຈົ້າຄິດວ່າທາງດຽວທີ່ບັນຫາຈະແກ້ໄດ້ ເພາະປະໂຫຍດຂອງເພິ່ນໄດ້ຮັບນີ້ ເຮົາເສຍປຽບຫຼາຍກໍຮູ້ຈັກນຳກັນແລ້ວ. ເພິ່ນຮູ້ດີ ຜູ້ທີ່ມາສຳປະທານ ຜູ້ທີ່ພັດທະນານີ້ນະ. ຊັ້ນຈຸດນີ້ ຂ້າພະເຈົ້າຄິດວ່າຂໍແກ້ສັນຍານີ້ ຂໍແບ່ງໄດ້ບໍ່? ທິດຕໍ່ໄປຂໍແບ່ງ ມັນມີ 109 ໂຄງການ ເພິ່ນບໍ່ວ່າບໍ່ມີໂຄງການໃດຊິບໍ່ຊ່ວຍເຮົາ. ຢາກແບ່ງພະລັງງານບໍ່ແຮ່ ພະລັງງານໄຟຟ້ານີ້ນະ ສ່ວນໜຶ່ງເອົາມາຮັບໃຊ້ປະເທດພວກເຮົາໂລດ. ຂໍແກ້ສັນຍາ ບາງໂຄງການນີ້ມັນຍັງຫຼາຍປີເດ້ ແລະ ບາງໂຄງການໝົດແລ້ວ ຊິໝົດແລ້ວ ແລ້ວອາດຈະມີການສືບຕໍ່ສັນຍາບໍ່? ອັນນີ້ກໍບໍ່ຮູ້ຈັກຊິເປັນຈັ່ງໃດນີ້ ຫຼືວ່າຜູ້ລົງທຶນອື່ນຈະມາສືບຕໍ່ບໍ່? ອັນນີ້ຢາກໃຫ້ເບິ່ງບັນຫາເລື່ອງສັນຍາເຮົານີ້ ເຮັດແນວໃດໃຫ້ເກີດປະໂຫຍດແກ່ປະເທດພວກເຮົາ. ແລະ ຍັງມີເຂື່ອນຕໍ່ໄປອີກ ຊິສ້າງໃໝ່ ຍັງຈະເປັນ ຄັນເຮັດສັນຍາຄືເກົ່ານີ້ກໍເສຍປຽບຄືເກົ່າອີກ ຄັນເຮົາບໍ່ແກ້ບັນຫາປະໂຫຍດຂອງລັດເຮົານີ້ນະ. ອັນນີ້ຂ້າພະເຈົ້າວ່າ ໂອ້ ຂໍສະເໜີຕໍ່ລັດຖະບານແທ້ ບໍ່ແຕ່ລັດຖະບານ ທຸກອົງການຂອງລັດເຮົານີ້ຊ່ວຍກັນ ຕີລາຄາກັນເບິ່ງ ເປີດກອງປະຊຸມບໍ ຕີລາຄາກັນເບິ່ງ ເຮົາເຮັດບໍ່ໄດ້ໃຫ້ລັດເຮົາໄດ້ຮັບຜົນປະໂຫຍດນີ້ນະ ມາສ້າງສັນຍາ ມາແກ້ໄຂສັນຍາໃໝ່ນີ້ ຂໍເຈລະຈານຳເພິ່ນ. ການເຈລະຈານີ້ແນ່ນອນຕ້ອງໃຫ້ປະໂຫຍດແກ່ເພິ່ນ ຢູ່ວ່າ ຂໍແບ່ງເດີພະລັງງານໄຟຟ້ານີ້ ເພື່ອໃຫ້ໄດ້ພາຍໃນປະເທດເຮົາໄດ້ນຳໃຊ້ ແຕ່ວ່າເຮົາຕ້ອງໄດ້ແກ້ ສົມມຸດອາຍຸສຳປະທານເພິ່ນ 30 ປີ ຍັງເຫຼືອ ໃຫ້ເພິ່ນຕື່ມບໍ່ 10 ປີ ເພື່ອຈະເອົາກະແສໄຟຟ້ານີ້ເປັນການທົດແທນ. ຄັນແກ້ໂຕນີ້ໄດ້ນະ ຂ້າພະເຈົ້າຄິດວ່າພໍເປັນໄປໄດ້. ອັນຊິວ່າຈະແກ້ໄຂບັນຫາບ່ອນວ່າທີ່ທາງກະຊວງອຸດສາຫະກຳການຄ້າໄດ້ສະເໜີມານີ້ເນາະ ຄືບັນຫາໜຶ່ງນີ້ວ່າ ສະເໜີປັບປຸງໂຄງສ້າງໜີ້ ຍຶດໄລຍະຊຳລະໜີ້ ແລະ ຫຼຸດຜ່ອນດອກເບ້ຍກັບຜູ້ພັດທະນາ ມັນແມ່ນບໍ່? ອັນນີ້ຢາກໃຫ້ຕີລາຄາແຈ້ງເບິ່ງ. ມັນຕ້ອງແມ່ນເຈລະຈາກັບຜູ້ທີ່ໃຫ້ທຶນໃຫ້ກູ້ຢືມພຸ້ນເດ້ ຊິແກ່ຍາວເວລາການຊຳລະໜີ້ໄປບໍ່ ອັດຕາດອກເບ້ຍນີ້ ຫຼືຈະຮ່ວມກັນກັບຜູ້ພັດທະນາ ເພື່ອເຈລະຈາກັບເຈົ້າໜີ້. ມັນຕ້ອງເວົ້າໃຫ້ຊັດເຈນຢູ່ໃນຂໍ້ນີ້. ແລະ ບັນຫາຕໍ່ມາ ຄືບັນຫາວ່າສະເໜີປັບປຸງສັນຍາເພື່ອໃຫ້ລັດຖະບານນີ້ແບ່ງປັນລາຍໄດ້ຈາກການຂາຍ. ອັນນີ້ຍາກ ເພາະສັນຍາມັນບອກແລ້ວ ແບ່ງປັນລາຍໄດ້ຄືແນວໃດ ແລ້ວຈະມາແກ້ໂຕນີ້ຍາກ. ສະນັ້ນ ທາງແກ້ຄືຂ້າພະເຈົ້າໄດ້ສະເໜີມາຫັ້ນ ພະຍາຍາມລອງເຈລະຈາເບິ່ງ ເພື່ອຊ່ວຍແບ່ງກັບແຕ່ລະໂຄງການນີ້ນະ ອາດບໍ່ຫຼວງບໍ່ຫຼາຍ ແຕ່ວ່າຂ້າພະເຈົ້າກໍບໍ່ມີວິຊາການດ້ານໄຟຟ້າ ແຕ່ຄວາມຮູ້ສຶກ ແລະ ຄວາມຄິດຂອງຕົວເອງນີ້ນະ ຄວນແກ້ແບບນີ້ ອາດຈະມີປະໂຫຍດດີກວ່າແກ່ພວກເຮົາ. ອາດຈະເພີ່ມບັນຫາອື່ນບໍ່ຈັ່ງຊີ້ນະ ເລື່ອງບຸລິມະສິດບໍ່ຕ່າງໆນີ້ນະ. ຄວາມຈິງແລ້ວມັນແຕ່ລະວຽກກ່ຽວກັບເລື່ອງໄຟຟ້າ ມັນມີຢູ່ໃນສັນຍາເຮົາແລ້ວ. ສະນັ້ນຈຸດນີ້ ສິ່ງທີ່ຄວນແກ້ໄຂໄດ້ນີ້ ແມ່ນທາງທີ່ດີທີ່ສຸດ ຄືການແກ້ສັນຍາ. ຂໍໃຫ້ເພິ່ນເຫັນອົກເຫັນໃຈນຳພວກເຮົາແຫຼ້ວ ເພາະເປັນຊັບສິນ ເພາະເປັນເຈົ້າຂອງເດ້ ເພິ່ນມາເຊັນສັນຍາກັບເຮົາ ແຕ່ເຮົາເສຍປຽບເດ້. ສະນັ້ນຂໍໃຫ້ເພິ່ນໄດ້ຫຼຸດຜ່ອນນະໂຍບາຍ ຫຼືເພີ່ມອາຍຸສັນຍາສຳປະທານໃຫ້ເພິ່ນຕື່ມບໍ່ຊັ້ນນະ. ອັນນີ້ ຂໍຂອບໃຈ. ຂໍເຊີນທ່ານ ສີຄຳ ບຸນມີໄຊ ສສຊ ເຂດ 8 ແລະ ຂໍເຊີນທ່ານນາງ ວາລີ ເວດສະພົງ ກະກຽມເນາະ. ເຈົ້າ ຂອບໃຈທ່ານປະທານ. ກ່ອນອື່ນຂໍຮຽນປະທານ ຄະນະປະທານກອງປະຊຸມທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ຂ້າພະເຈົ້າຊື່ ສີຄຳ ບຸນມີໄຊ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ຂໍມີຄຳເຫັນແລກປ່ຽນນຳບັນດາທ່ານ ບົນພື້ນຖານເຫັນດີເປັນເອກະພາບຕາມການລາຍງານຂອງລັດຖະມົນຕີກະຊວງອຸດສາຫະກຳການຄ້າ ແລະກະເຫັນດີເປັນເອກະພາບກັບຄຳເຫັນບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ເວົ້າມານັ້ນ. ແຕ່ຂ້າພະເຈົ້າກໍຍັງມີຄຳເຫັນແລກປ່ຽນ ເວົ້າຢ່າງໜຶ່ງເລື່ອງບັນຫາໄຟຟ້າ, ນ້ຳປະປາ ກໍຢາກຢູ່ໃນສະພາບເຄັ່ງຮ້ອນ ສະພາບປັດຈຸບັນນີ້ ນ້ຳປະປາກໍແພງ ບັນດາທ່ານ. ແຕ່ວ່າສຳລັບພວກເຮົາເປັນສະມາຊິກສະພາແຫ່ງຊາດນີ້ ກໍຍັງບໍ່ໃຫ້ມີແນວທີ່ຈະຊີ້ແຈງໃຫ້ປະຊາຊົນຮູ້ລະອຽດວ່າ ບັນຫາໄຟຟ້າຂອງ ສປປ ລາວເຮົານີ້ ເປັນຫຍັງມັນຈຶ່ງແພງ? ປະຊາຊົນຮັບຮູ້ແຕ່ວ່າລາວນີ້ມີໄຟຟ້າຫຼາຍ. ຢູ່ໃນນັ້ນແຂວງຫົວພັນກໍເປັນແຂວງໜຶ່ງທີ່ມີເຂື່ອນໄຟຟ້າຫຼາຍພໍສົມຄວນ. ກໍຍັງບໍ່ຮູ້ແນວອະທິບາຍ ບັນດາທ່ານ. ຈັ່ງຊັ້ນນີ້ ມາໃນຄັ້ງນີ້ນີ້ກໍດີໃຈນຳທາງລັດຖະມົນຕີກໍພະຍາຍາມອະທິບາຍຊີ້ເຫດຜົນ ກ່ຽວກັບເຫດຜົນຂອງໄຟຟ້າ ສປປ ລາວນີ້. ເນື່ອງມາຈາກວ່າໄຟຟ້າ ສປປ ລາວນີ້ ຍັງບໍ່ໃຫ້ແມ່ນຂອງເຮົາ, ຍັງແມ່ນຂອງຜູ້ລົງທຶນ. ເຮົາຍັງຊື້ນຳເພິ່ນ. ແຕ່ວ່າທັດສະນະຂອງຂ້າພະເຈົ້ານີ້ ຢາກວ່າປຶກສານຳທາງລັດຖະບານນີ້ ວິທີແກ້ໄຂນີ້ ດຽວນີ້ນີ້ ເພື່ອໃຫ້ລັດວິສາຫະກິດໄຟຟ້າເຮົານີ້ ຊື້ນຳຜູ້ລົງທຶນນີ້ ລາຄາຖືກ ເຮົາຄວນຊອກວິທີຍົກເວັ້ນໃຫ້ອັນນ່າຜູ້ລົງທຶນບໍ່? ຄ່າສຳປະທານບໍ່? ພາສີ ຫຼືວ່າອາກອນບໍ່? ເພາະວ່າດຽວນີ້ນີ້ ລັດວິສາຫະກິດໄທເຮົານີ້ໄປຊື້ນຳຜູ້ລົງທຶນມັນແພງເດ້ ແລ້ວຈາກນັ້ນເຂົາກໍຕ້ອງຂາຍແພງ. ບາດນີ້ກໍຄືລັດຖະມົນຕີເພິ່ນເວົ້າໄວ້ ຖ້າວ່າພວກເຮົານີ້ຫາກສ້າງໄຟຟ້າຖ່ານຫີນໄດ້ ເວລານັ້ນບາງທີຈະມີນະໂຍບາຍພິເສດພາຍໃນເຮົາ ອັນນີ້ຍັງດົນ. ແຕ່ວ່າປະຊາຊົນມັນຮຽກຮ້ອງດຽວນີ້ ອັນໃດກໍໜີບເຂົ້າມາປັດຈຸບັນ ລາຍຮັບກໍໜີບເຂົ້າມາ ບັນດາທ່ານ ລາຍຮັບຂອງພະນັກງານລັດຖະກອນແຕ່ເຮົານີ້ ເວົ້າໝົດເຮົາຕໍ່ໄຟໃສ່ເຮືອນນີ້ບໍ່ຮອດ 200 ແມັດນີ້ກໍຮອດ 2-3 ລ້ານພຸ້ນໃດ໋ ສະເພາະແຕ່ດຶງສາຍໄຟເຂົ້າໄປ ໜັກໜ່ວງໃດ໋ບັນດາທ່ານ. ອັນນີ້ກໍຢາກສະເໜີນຳລັດຖະບານວ່າ ຊິເຮັດແນວໃດໃຫ້ມັນລົງບໍ່? ນຳທັງໄຟຟ້າ ຫຼືອີ່ຫຍັງບໍ່ລົງຫຼາຍກໍເຫີບ ບໍ່ ດຽວນີ້ນີ້ເຂົາຝືດເຄືອງຫຼາຍເດ້ ເພາະວ່າເຫັນໂຄງຮ່າງຂອງໄຟຟ້ານີ້ ນັບແຕ່ນີ້ຕໍ່ໄປນີ້ ແຕ່ລະປີມັນເພີ່ມຂຶ້ນ ເພີ່ມຂຶ້ນ. ປັດຈຸບັນນີ້ກໍແພງຢູ່ແລ້ວ ແຕ່ວ່າຍັງເພີ່ມທຸກປີເດ້ນີ້. ໂອ້ ແມ່ນເປັນບັນຫາເດ້ບັນດາທ່ານ. ປະຊາຊົນເຮົານີ້ ພະນັກງານແຕ່ເຮົານີ້ກໍເວົ້າເລື່ອງນະໂຍບາຍເງິນເດືອນແຕ່ເຮົານີ້ກໍເນື່ອງມາຈາກລັດຖະບານ ລັດຖະບານກໍຢາກເພີ່ມນັ້ນແຫຼະ ມັນບໍ່ມີລາຍໄດ້ເດ້ ກໍຍັງຢູ່ໃນຄວາມຫຍຸ້ງຍາກ. ແລະຢູ່ໃນນີ້ນີ້ ຂ້າພະເຈົ້ານີ້ຍັງມີຄຳເຫັນວ່າ ຕາມທີ່ເຮົາໄດ້ຕິດຕາມນີ້ ການໃຊ້ຈ່າຍຂອງລັດວິສາຫະກິດເຮົານີ້ສູງໃດ໋. ເງິນເດືອນເຂົາເຈົ້ານີ້ຕ່ຳສຸດ 5 ລ້ານ. ຈັ່ງຊັ້ນມັນເອົາໂຕນີ້ມາໜີບເກັບແພງເພື່ອມາບໍລິຫານອັນນີ້ບໍ່ ຫຼືວ່າການໃຊ້ຈ່າຍຂອງລັດວິສາຫະກິດເຮົາ? ອັນນີ້ໃນເບື້ອງລັດເຮົາໄດ້ຄຸມບໍ່ໂຕນີ້? ໄດ້ຕິດຕາມກວດກາບໍ່? ມັນລັກສະນະວ່າຕາມໃຈທີ່ເຂົາເຈົ້າຢາກອັນນັ້ນ ສູງໃນອັນນັ້ນເງິນເດືອນຂອງເຂົາເຈົ້າ ຫຼືວ່າເນື່ອງມາຈາກເຂົາເຮັດວຽກກ່ຽວກັບຄວາມສ່ຽງຕໍ່ຊີວິດບໍ່ ຈັ່ງວ່າແພງ? ອັນນີ້ນະ ຢາກໃຫ້ກວດເບິ່ງໂຕນີ້ຕື່ມ ມັນຈະເປັນຊ່ອງວ່າງ ເກັບເງິນນຳປະຊາຊົນ ການບໍລິການໄຟຟ້າແພງ ເພື່ອມາເປັນນະໂຍບາຍນີ້ໃຫ້ມັນສູງບໍ່? ອັນນີ້ກໍຢາກໃຫ້ເບິ່ງໃຫ້ມັນສົມເຫດສົມຜົນ. ແຕ່ວ່າດຳໄດ້ຍິນວ່າລັດວິສາຫະກິດເຮົາກຽມລົ້ມລະລາຍ ແຕ່ວ່າລັດເຮົາໄປຖົມຂຸມ ເອົາເງິນເດືອນເຂົາພັດສູງເອົາຊັ້ນເດ ໄປຖົມແນວໃດ? ອັນນີ້ກໍຢາກໃຫ້ເບື້ອງລັດຖະບານໄທເຮົານີ້ຕ້ອງໄດ້ເອົາໃຈໃສ່ໃນການຕິດຕາມກວດກາເນາະ ສະພາບມັນ ແລະຢູ່ໃນນີ້ນີ້ ເລື່ອງບັນຫາໄຟຟ້ານີ້ ໃນປັດຈຸບັນນີ້ ກໍຄືພວກເຮົາຮັບຮູ້ ທາງລັດຖະມົນຕີເພິ່ນກໍເວົ້າແຫຼະ ຄັນວ່າໝົດສັນຍາແລ້ວ ເຮົາຈະໄດ້ຊັບສິນ ຈະໄດ້ອັນນັ້ນ ເຮົາບໍ່ໄດ້ລົງທຶນຫຍັງ ແຕ່ວ່າມັນເວລາມັນ ໂອ້ ຍັງຍາວນານ. ຂ້າພະເຈົ້າຄິດວ່າເຂື່ອນນ້ຳງື່ມນີ້ກໍຍັງແມ່ນຂອງເຮົາເລີຍ ຍັງບໍ່ເຫັນແມ່ນ ເຮັດແນວໃດ? ແຂວງຫົວພັນກໍຈັກກີ່ເຂື່ອນ ແລ້ວກໍ 50 60 ປີ ຈະເຮັດແນວໃດ? ຂ້າພະເຈົ້າຍັງເວົ້າໃຫ້ປະຊາຊົນ ດຽວນີ້ນີ້ ຖ້າວ່າປະຊາຊົນບໍ່ເປັນເຈົ້າ ບໍ່ຮັກສາປ່າໄມ້ ເວລາໃດເຂົາມອບເຂື່ອນໃຫ້ເຮົາ ເຮົາຊິໄດ້ແຕ່ເຂື່ອນຊີມັງ ບໍ່ມີນ້ຳໃຊ້. ຂ້າພະເຈົ້າກໍເວົ້າແນວນັ້ນເດ້. ແຕ່ປະຊາຊົນເຂົ້າໃຈວ່າສ້າງຢູ່ໃສມັນຂອງເຮົາເລີຍໃດ໋. ນີ້ມັນແມ່ນແນວນີ້ ອັນເຂົາຈຶ່ງວ່າເຫດຜົນຫຍັງລາວເຮົານີ້ ຄຳຂວັນວ່າລາວນີ້ເປັນຕະຫຼາດຂາຍໄຟຟ້າ ແຕ່ສຸດທ້າຍໄປລາວນີ້ເປັນຜູ້ຊື້ໄຟຟ້າແພງ. ອັນນີ້ນະ ອັນນີ້ນີ້ ອັນນັ້ນນັ້ນ ຈາກນັ້ນຂ້າພະເຈົ້ານີ້ຢາກສະເໜີນຳທາງລັດຖະບານນີ້ໃຫ້ເບິ່ງຕື່ມ ບາງບ່ອນນີ້ເຂື່ອນໄຟຟ້າ ດຽວນີ້ນ້ຳເລີ່ມບໍ່ພຽງພໍ. ແມ່ນຊ່ວງທີ່ປະຊາຊົນເຮັດນາ ຢາກເອົານ້ຳເຂົ້າສູ່ນາ ແຕ່ວ່າເຈົ້າຂອງເຂື່ອນໃຫ້ພັດອັດນ້ຳ. ອັນນີ້ມີບັນຫາແລ້ວ ບັນດາທ່ານ ເລີ່ມມີບັນຫາແລ້ວໂຕນີ້. ອັນນີ້ກໍຢາກໃຫ້ທາງລັດຖະບານນີ້ ຢາກໃຫ້ໄປເບິ່ງຊ່ວຍແຕ່ລະເຂື່ອນນີ້. ອຳນາດການປົກຄອງຂັ້ນທ້ອງຖິ່ນນີ້ຊິໄປເວົ້າເຂົານີ້ບໍ່ໄດ້ ມັນຕ້ອງແມ່ນເບື້ອງເທິງເຮົານີ້ໄປເວົ້າ. ເພາະວ່າອັນນີ້ມັນແມ່ນໂຄງການຂອງລັດຖະບານ ເຂົາວ່າແນວນັ້ນແຫຼະ. ຂັ້ນທ້ອງຖິ່ນນີ້ກໍບໍ່ປານໃດເດ້ ເວົ້າຊື່ໃດ໋ ບັນດາທ່ານ ນັບທັງໂຄງການຂຸດຄົ້ນແຮ່ທາດຫຍັງຕ່າງໆ. ຄັນແມ່ນລັດຖະບານ ແມ່ນໂຄງການລັດຖະບານແລ້ວ ຄັນແທ້ເຮົານີ້ສະມາຊິກສະພາແຫ່ງຊາດນີ້ຢາກໄປກວດ ເຂົາກໍຍັງບໍ່ເຂົ້າເດ້. ນີ້ ມັນລະເປັນອັນນັ້ນ. ອັນນີ້ກໍຢາກສະເໜີລັດຖະບານວ່າ ກໍດີໃຈນຳທາງລັດຖະບານນີ້ກໍໄດ້ຕັດສິນໃຈ ກໍເຊື່ອວ່າໃນອະນາຄົດນີ້ ສປປ ລາວ ທີ່ເຮົານີ້ກໍບໍ່ຮັ່ງກໍຊິບໍ່ທຸກຫັ້ນແຫຼະເນາະ. ກໍຍາມໃດໄຟຟ້າແມ່ນຂອງເຮົາຫັ້ນ ແຕ່ວ່າບໍ່ຮູ້ວ່າຮອດເວລານັ້ນນີ້ ມັນຊິມີນ້ຳໃຊ້ບໍ່ ເຂື່ອນໄຟຟ້ານີ້ ເທົ່ານັ້ນດອກ. ຈັ່ງຊັ້ນຂ້າພະເຈົ້ານີ້ຢາກຂໍມີຄຳເຫັນແລກປ່ຽນອັນນີ້, ຜິດພາດປະການໃດກໍຂໍອະໄພໂທດທາງກະຊວງອຸດສາຫະກຳການຄ້າ. ພວກຂ້າພະເຈົ້ານີ້ກໍບໍ່ເຂົ້າໃຈປານໃດ ກ່ຽວກັບເລື່ອງບັນຫາການຄຸ້ມຄອງໄຟຟ້າແນວໃດແນວໃດ. ອັນນີ້ແມ່ນເອົາຕາມທັດສະນະທີ່ປະຊາຊົນສະເໜີມາເນາະ. ຂ້າພະເຈົ້າມີຄຳເຫັນມາຮອດນີ້ກໍໝົດ. ຂໍຂອບໃຈທ່ານປະທານ. ເອົາ ພວກເຮົາກໍໃກ້ຊິໝົດເວລາແລ້ວເນາະ. ຂໍມອບໃຫ້ທ່ານນາງ ວາລີ ເວດສະພົງ ນີ້ ສສຊ ເຂດ 1 ເນາະ ມີຄວາມເຫັນ. ຫຼັງຈາກນັ້ນເຊີນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າຊີ້ແຈງຕື່ມເນາະ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ວາລີ ເວດສະພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງ ຂໍມີຄຳເຫັນໃສ່ວຽກງານຂອງພະລັງງານເນາະ. ກ່ອນອື່ນແມ່ນຂໍຊົມເຊີຍ ແລະ ຂໍເຫັນດີເປັນເອກະພາບຕໍ່ບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ໃນຂະນະດຽວກັນ ຂ້າພະເຈົ້າກໍຂໍຊົມເຊີຍບົດຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຖືວ່າເປັນບົດສັ້ນກະທັດຮັດ ແລະ ກະຊັດເຈນ ເຂົ້າໃຈງ່າຍ ແລະ ຍອມຮັບຄວາມຈິງ. ການຕີລາຄານີ້ແມ່ນພວກເຮົາເປັນເອກະພາບໝົດ. ນັ້ນສະແດງເຖິງວ່າພວກເຮົາກໍຮູ້ບັນຫາໝົດເນາະ. ສະນັ້ນ ຂ້າພະເຈົ້າກໍມີຄວາມຫວັງຂຶ້ນມາເນາະ, ທຸກໆລັດຖະມົນຕີຂຶ້ນມາກໍມີຄວາມຫວັງຫັ້ນແຫຼະ, ແຕ່ຂໍຝາກວ່າຊຸດນີ້ຢ່າສູ່ໃຫ້ຜິດຫວັງຊະເນາະ. ຂໍຂອບໃຈແທນປະຊາຊົນລ່ວງໜ້າ, ຖ້າວ່າທຸກຂໍ້ມູນທີ່ເຮັດ ທີ່ຕັ້ງໃຈທີ່ຈະເຮັດຢູ່ນີ້ນະ, ຢ່າງໜ້ອຍໃຫ້ມັນໄດ້ 80 ເປີເຊັນ ກໍຖືວ່າພວກເຮົາຈະແກ້ໄຂບັນຫາໄດ້ຫຼາຍ, ເພາະວ່າການຕີລາຄາ ແຜນການແກ້ໄຂນີ້ແມ່ນຊັດເຈນ ແລ້ວກະຖືວ່າ ກໍຢາກວ່າເປັນມືອາຊີບຢູ່, ແຕ່ວ່າຂໍເບິ່ງຜົນງານກ່ອນຊະເນາະ. ອັນນີ້ຂຽນຢູ່ໃນເອກະສານນີ້ ກໍຖືວ່າຢ່າງໜ້ອຍເປັນບ່ອນອີງໃຫ້ພວກເຮົາໄດ້ຍ່າງຕໍ່. ສະນັ້ນ ຂ້າພະເຈົ້າຂໍສະໜັບສະໜູນທີ່ສຸດລະແມ່ນໃຫ້ຄົ້ນຄວ້າ ແລະ ເຈລະຈາສັນຍາກັບຜູ້ພັດທະນາ. ກໍໄດ້ລົມກັບຜູ້ພັດທະນາບາງໂຄງການເນາະ. ທີ່ຈິງຫັ້ນນະ ເຂົາເຈົ້າພ້ອມທີ່ຈະເຈລະຈາ. ເຂົາເອງກໍຮູ້ວ່າເຮົາຫຍຸ້ງຍາກ. ແລະ ໃນແງ່ຂອງທິດສະດີນະ, ຖ້າຝ່າຍໃດຝ່າຍໜຶ່ງ ການຄ້າຂາຍນຳກັນ, ຜູ້ໜຶ່ງຕາຍນີ້ ແລ້ວຜູ້ໜຶ່ງຍັງນີ້ ແມ່ນຕາຍນຳກັນ ປະທານເນາະ. ເພາະສະນັ້ນ ວິທີອອກຄືເຈລະຈາ. ອັນນີ້ເປັນໄປໄດ້, ແຕ່ເຮົາຕ້ອງເຈລະຈາແບບຕ່າງຝ່າຍຕ່າງມີຜົນປະໂຫຍດ. ໃຫ້ສະແດງໃຫ້ເຂົາເຈົ້າເຫັນວ່າ ພວກເຮົາມີຄວາມພະຍາຍາມທີ່ຈະໃຊ້ໜີ້ເຂົາຄືກັນເນາະ. ສະນັ້ນ ເຮົາບໍ່ມີເງິນ, ແຕ່ເຮົາກໍອາດຈະຍືດເວລາສຳປະທານ ຫຼື ມີວິທີການອື່ນ, ຕ້ອງເຈລະຈາເນາະ. ອັນນີ້ຂ້າພະເຈົ້າໝັ້ນໃຈວ່າເຮັດໄດ້, ນອກຈາກວ່າມີນອກມີໃນເທົ່ານັ້ນ, ອັນນີ້ນະ. ເພາະວ່າ ຂໍເວົ້າຫຼັງໄມຊະເນາະ ປະທານ, ມັນບໍ່ຢາກໃຫ້ມີ ຮອດຕອນຜ່າຕັດ ກໍຢາກໃຫ້ກ້າຫານຜ່າຕັດເນາະ. ບໍ່ຊັ້ນເຮົາຊິໄປຕໍ່ລຳບາກ. ການປັບໂຄງສ້າງໜີ້ ຫຼືວ່າມາດຕະການຕ່າງໆນີ້ ຂ້າພະເຈົ້າເຫັນວ່າເຫັນດີສະໜັບສະໜູນ ແລະ ສະເໜີປັບປຸງສັນຍານີ້ ຮູ້ວ່າມັນຍາກ, ແຕ່ທຸກຢ່າງມັນເປັນໄປໄດ້, ຂຶ້ນນຳວ່າເຮົາຄ່ອງແຄ້ວໃນການເຈລະຈາສ່ຳໃດເນາະ. ກໍບໍ່ຕ່າງຫຍັງຄືຂ້າພະເຈົ້າຍັງຢັ້ງຢືນວ່າທິດສະດີມັນກໍມີ, ການຄ້າຂາຍນຳກັນມັນຕ້ອງຍ່າງໄປນຳກັນ ແລະ ພ້ອມກັນມີ. ບໍ່ແຕກຕ່າງນຳຫຍັງຄືປັດຈຸບັນນີ້ນີ້ ແມ່ນຢູ່ວ່າເອົາລາຄາໄຟແພງ ແລ້ວໄຟຟ້າລອດ, ແຕ່ປະຊາຊົນບໍ່ລອດ. ຄັນບໍ່ລອດແລ້ວນີ້ນະ ຕາຍນຳກັນປະທານ, ເພາະວ່າຫຍັງ ບໍ່ມີເງິນຊຳລະເດ. ແລ້ວກະໃຫ້ເຮັດແນວໃດ? ອັນນີ້ແມ່ນຕົວຢ່າງທີ່ຢາກຍົກໃຫ້ເຫັນເນາະ. ສະນັ້ນ ໂຕທີ່ນະໂຍບາຍທີ່ຈະສົ່ງເສີມການລົງທຶນໃນການພັດທະນາລະບົບໄຟ ເຮັດຜະລິດໄຟຈາກໄຟຟ້າແສງຕາເວັນກັບພະລັງລົມ ຫຼື ອີ່ຫຍັງອື່ນໆທີ່ເປັນທາງເລືອກນີ້ ຂ້າພະເຈົ້າຄິດວ່າມັນກໍເປັນທາງໜຶ່ງທີ່ຈະເປັນທາງອອກໃຫ້ອະນາຄົດຂອງພະລັງງານໄຟຟ້າທີ່ເຮົາຄາດວ່າອາດຈະບໍ່ພໍໃນອະນາຄົດຫັ້ນເນາະ. ສ່ວນເຮົາຈະຖ້າໝົດສັນຍາ ເຮົາກໍຕ້ອງແກ້ໄຂ. ຂ້າພະເຈົ້າຄິດວ່າມາຖືກທາງແລ້ວ, ພຽງແຕ່ວ່າຂ້າພະເຈົ້າຂໍສະເໜີໃຫ້ມີການປັບປຸງກົດໝາຍໄຟຟ້າຄືນໃໝ່. ເພື່ອຫຍັງ? ເພື່ອໃຫ້ມັນມີຫຼາຍຂໍ້ກຳນົດຢູ່ໃນຫັ້ນ, ໃຫ້ມັນມີຄວາມຍຸຕິທຳທັງຜູ້ຊົມໃຊ້ ແລະ ຜູ້ຈຳໜ່າຍເນາະ. ອັນນີ້ແມ່ນຂ້າພະເຈົ້າຢາກສະເໜີແທ້ໆ ຂໍໃຫ້ມີປັບປຸງກົດໝາຍໄຟຟ້າ ເພາະວ່າຫຍັງ ມັນຕິດພັນກັບການທີ່ລັດຖະບານຈະອະນຸມັດໃຫ້ການຜະລິດພະລັງງານຈາກແສງຕາເວັນນີ້ ໃຫ້ຊຸມຊົນສາມາດເຮັດໄດ້ ໂດຍມີ ເຂົາເອີ້ນວ່າມີມາດຕະຖານຈາກການກວດກາຂອງກະຊວງອຸດສາຫະກຳ ແລະ ການຄ້ານີ້ແຫຼະ ເພາະວ່າເລື່ອງໄຟຟ້ານີ້ມັນອັນຕະລາຍເນາະ ທ່ານປະທານ. ສະນັ້ນ ຂ້າພະເຈົ້າເຫັນວ່າໃນຫຼາຍໆມາດຕະການ ແລະ ແຜນການທີ່ຈະແກ້ໄຂບັນຫານີ້ ດີໝົດທຸກຂໍ້ເນາະ ບໍ່ມີຂໍ້ໃດທີ່ຂ້າພະເຈົ້າຕິດໃຈວ່າຈະບໍ່ເຫັນດີ ພຽງແຕ່ວ່າການຈັດຕັ້ງປະຕິບັດນີ້ ຢາກໃຫ້ເລັ່ງເວລາໜ້ອຍໜຶ່ງ ເພາະວ່າດ້ວຍການພັດທະນາເສດຖະກິດສັງຄົມທີ່ມັນມີການແຂ່ງຂັນສູງແບບນີ້ຫັ້ນ ຖ້າພວກເຮົາຍັງບໍ່ກ້າຫານທີ່ຈະເດັດຂາດໃນບາງເລື່ອງນີ້ ການແກ້ໄຂບັນຫາມັນກະຊິບໍ່ງ່າຍ. ແຕ່ຂ້າພະເຈົ້າຮູ້ວ່າອຸປະສັກມັນຫຼາຍ ແລະ ລັດຖະມົນຕີກະມາໃໝ່ເນາະ ກະມີຄວາມຕັ້ງໃຈສູງ ພວກເຮົາກະຊ່ວຍຫຍັງໄດ້ ພວກເຮົາກະຊິພະຍາຍາມສຸດຂີດ ພຽງແຕ່ວ່າຂໍໃຫ້ຕັ້ງໃຈເຮັດແທ້ໆ ໃຫ້ປະຕິຮູບໃຫ້ມັນໄດ້ແທ້ໆເນາະ. ອັນນີ້ແມ່ນຄວາມຫວັງໜຶ່ງທີ່ພວກເຮົາຄິດວ່າ ໂດຍສະເພາະແມ່ນລາຄາໄຟຟ້າປັດຈຸບັນນີ້ມັນຮ້ອນນີ້ແຫຼະ ເຮົາຊິແກ້ໄຂໃຫ້ມັນໄດ້ໃນໄລຍະຈັກເດືອນນີ້ ແມ່ນກໍຂໍຝາກຄວາມຫວັງໄວ້ນຳທ່ານລັດຖະມົນຕີໃໝ່ເນາະ. ເຈົ້າ ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈເນາະ ອັນກະຍ້ອນເວລາແດ່ ສະນັ້ນຄືຢາກສະເໜີບັນດາທ່ານສະມາຊິກສະພາແຫ່ງຊາດ ຖ້າທ່ານໃດຫາກຢາກປະກອບຄວາມເຫັນເນາະ ຄິດວ່າກະຄືຊິຫຼາກຫຼາຍຢູ່ ຫຼາຍທ່ານຢາກເວົ້າ ກະຂໍໃຫ້ສັງລວມສົ່ງໃຫ້ທ່ານປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຂອງຕົນນັ້ນ ເພື່ອສັງລວມໃຫ້ກອງເລຂານຸການເນາະ. ຕໍ່ໄປນີ້ຂໍຖືເປັນກຽດຮຽນເຊີນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ ຂຶ້ນມາໃຫ້ຄວາມຊີ້ແຈງຕື່ມເນາະ ຕໍ່ການຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໃຊ້ເວລາ 15 ນາທີເນາະ ຂໍເຊີນ. ຂໍຮຽນທ່ານປະທານ ຄະນະປະທານອີກເທື່ອໜຶ່ງ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ. ກ່ອນອື່ນຂ້າພະເຈົ້າກໍຂໍຕາງໜ້າໃຫ້ທາງກະຊວງອຸດສາຫະກຳ ແລະ ການຄ້ານີ້ ສະແດງຄວາມຂອບໃຈເປັນຢ່າງສູງຕໍ່ທຸກໆຄຳເຫັນທີ່ບັນດາທ່ານໄດ້ປະກອບໃຫ້. ຢູ່ໃນນັ້ນກໍມີຄຳເຫັນຂອງປະທານກຳມາທິການເສດຖະກິດ ຕັ້ງເກົ້າຂໍ້ ທັງມີຄຳສະເໜີ 10 ຂໍ້ເນາະ, ທ່ານຮອງປະທານສະພາອີກສີ່ຂໍ້, ທ່ານ ສສ ອີກເຈັດທ່ານທີ່ມີຄຳເຫັນໄປແລ້ວ, ເຊິ່ງໂດຍລວມແລ້ວກໍສ່ອງແສງໃຫ້ເຫັນເຖິງຄວາມເປັນຫ່ວງ ແລະ ຕໍ່ບັນຫາທີ່ໜັກໜ່ວງທີ່ພວກເຮົາຈະຕ້ອງໄດ້ແກ້ໄຂເນາະ. ເຊິ່ງຕໍ່ຄວາມເປັນຫ່ວງດັ່ງກ່າວນັ້ນ, ຂ້າພະເຈົ້າເອງກະເຊັ່ນກັນກັບບັນດາທ່ານຫັ້ນແຫຼະ, ຂ້າພະເຈົ້າກໍເປັນຫ່ວງ, ເປັນຫ່ວງຫຼາຍ, ເປັນຫ່ວງຮອດຢ້ານເຮັດບໍ່ໄດ້ພຸ້ນແຫຼະ, ເພາະວ່າວຽກມັນກໍໜັກນະ. ແຕ່ວ່າສິ່ງທີ່ບັນດາທ່ານເປັນຫ່ວງນັ້ນ ຊິຂໍຮັບເອົາ, ຊິຂໍເອົາເປັນຂໍ້ຄິດຄະຕິເຕືອນໃຈ ຄືບັນດາສະຫາຍ, ຄືບັນດາທ່ານໄດ້ຍົກຂຶ້ນ ແລະ ຖ້າບໍ່ໄດ້ປະຕິບັດ ຂໍເອົາເປັນຂໍ້ຄິດຊະ. ອັນນີ້ຂໍຮັບ. ສ່ວນຄຳເຫັນເນາະ, ຄຳສະເໜີເນາະ, ແລ້ວກະຄຳແນະນຳຕ່າງໆນັ້ນ ພວກຂ້າພະເຈົ້າຈະຮັບເອົາໄປຄົ້ນຄວ້າ, ຊິສັງລວມເອົາໝົດ. ທີ່ຈິງແທ້ ທາງໃນບົດລາຍງານຂ້າພະເຈົ້າໄດ້ສະເໜີທັງໝົດນີ້ ແປດທິດທາງເນາະ ແລະ ມາດຕະການເນາະ, ເຊິ່ງຂ້າພະເຈົ້າເອງຜ່ານການຮັບຟັງຄຳຄິດເຫັນ ກໍເຫັນໄດ້ວ່າໃນທິດທາງ ແລະ ມາດຕະການທີ່ໄດ້ກ່າວມານັ້ນ ກໍຍັງມີຫຼາຍອັນບໍ່ທັນຄົບຖ້ວນເນາະ. ຄຳເຫັນທີ່ບັນດາທ່ານສ່ອງແສງໃຫ້ກະ ໃນຕົວຈິງກໍຖືກຕ້ອງແຫຼະ, ການສະເໜີດັ່ງກ່າວມັນບໍ່ທັນຄົບຖ້ວນ. ອັນທີສອງນີ້ກະຜ່ານການຟັງຄຳຄິດຄຳເຫັນ ກໍເຫັນວ່າຢູ່ໃນທິດທາງ ແລະ ແປດມາດຕະການທີ່ກ່າວມານັ້ນ ບາງອັນກໍບໍ່ທັນລະອຽດ, ບໍ່ທັນຈະແຈ້ງ, ອັນນີ້ກໍຖືກເນາະ. ແລະ ຢູ່ໃນຫັ້ນບາງອັນກະ ບາງທ່ານກໍໄດ້ຍົກຂຶ້ນວ່າ ກະອາດຈະປະຕິບັດບໍ່ໄດ້ເນາະ, ໂດຍສະເພາະແມ່ນການເຈລະຈາ, ເຊິ່ງໃນເວລາທີ່ຂ້າພະເຈົ້າລາຍງານກະໄດ້ສະເໜີໄປແລ້ວວ່າ ໃນໄລຍະຜ່ານມາກະບໍ່ແມ່ນວ່າກະຊວງພະລັງງານ ແລະ ບໍ່ແຮ່ບໍ່ໄດ້ເຮັດເນາະ, ກະໄດ້ພະຍາຍາມທຸກວິທີທາງຫັ້ນແຫຼະ ເພື່ອຈະແກ້ໄຂ, ໄປເຈລະຈາກະໄປເນາະ, ບາງອັນກະໄດ້ ບາງອັນກະໄດ້ໜ້ອຍໜຶ່ງ ເຊັ່ນການເລື່ອນການຊຳລະໜີ້ ຫຼຸດຜ່ອນ ຫຼືວ່າຍືດໄລຍະຂອງການຊຳລະນີ້ ຜ່ານມາກະໄດ້ເຈລະຈາຢູ່ ກະໄດ້ຮັບບາງສ່ວນ, ແຕ່ກະແນ່ນອນ ມັນກະອາດຈະບໍ່ໄດ້ໝົດຫັ້ນນະ. ສະນັ້ນ ເຖິງຢ່າງໃດກໍຕາມເນາະ ຂ້າພະເຈົ້າຄິດວ່າ ຄວາມຕັ້ງໃຈຂອງຂ້າພະເຈົ້າກໍຄືຄະນະນຳ ແລະ ພະນັກງານກະຊວງອຸດສາຫະກຳການຄ້າ ຫຼື ກະຊວງພະລັງງານບໍ່ແຮ່ທີ່ມາໂຮມກັນນີ້ ກໍລ້ວນແຕ່ຢາກແກ້ໄຂບັນຫານີ້ໝົດທຸກຄົນ, ຂ້າພະເຈົ້າເຊື່ອຈັ່ງຊັ້ນເນາະ. ແລະ ກໍເປັນການມອບໝາຍຄວາມຮັບຜິດຊອບອັນໃຫຍ່ຫຼວງແຫຼະ ຂອງຄະນະພັກ, ຂອງຂັ້ນເທິງ, ຂອງສະພາແຫ່ງຊາດ ແລະ ກໍຄືຂອງລັດຖະບານ ເຖິງໜັກໜ່ວງ, ພວກເຮົາກໍຊິພະຍາຍາມແກ້ໄຂ, ແຕ່ພ້ອມກັນນີ້ກໍຈະໃຫ້ການຮ່ວມໄມ້ຮ່ວມມືກັບທຸກພາກສ່ວນເນາະ, ກັບອົງການປົກຄອງທ້ອງຖິ່ນເນາະ, ກັບຂະແໜງການທີ່ກ່ຽວຂ້ອງ, ກັບສະພາແຫ່ງຊາດ ເພື່ອພະຍາຍາມແກ້ໄຂອັນໃດທີ່ບໍ່ທັນຖືກຕ້ອງໃນໄລຍະທີ່ເຮົາຈັດຕັ້ງປະຕິບັດ, ເຮົາກໍຊິປັບປຸງ. ອັນໃດທີ່ບໍ່ທັນຄົບຖ້ວນ ຫຼື ໄດ້ຄຳຄິດຄຳເຫັນໃໝ່, ພວກເຮົາກໍຊິພະຍາຍາມນຳໃຊ້ເພື່ອຈັດຕັ້ງປະຕິບັດ. ສ່ວນຄຳເຫັນອື່ນໆທີ່ບັນດາທ່ານໄດ້ປະກອບໃນມື້ນີ້, ພວກເຮົາຊິບັນທຶກເອົາມາເຍືອງໃສ່ບັນດາທິດທາງມາດຕະການທີ່ໄດ້ສະເໜີມານີ້. ແຕ່ພ້ອມກັນນີ້ ຖ້າຫາກຍັງມີຄຳເຫັນອັນໃດເພີ່ມເຕີມຕື່ມ ຄືທ່ານປະທານໄດ້ຊີ້ນຳຫັ້ນແຫຼະ, ພວກຂ້າພະເຈົ້າກໍຍິນດີຈະຮັບເອົາຄຳຄິດຄຳເຫັນດັ່ງກ່າວ. ພ້ອມກັນນັ້ນ ອັນສຳຄັນທີ່ສຸດກໍຄືຍຸດທະສາດໃນການພັດທະນາພະລັງງານນີ້ ເຊິ່ງວ່າສະພາໄດ້ຮັບຮອງແຕ່ປີ 2021 ເນາະ, ມາຮອດປັດຈຸບັນນີ້ຈັດຕັ້ງປະຕິບັດກໍພໍດີໄດ້ 4 ປີ ຊິເຂົ້າ 5 ປີແລ້ວ, ກໍຖືວ່າເປັນການຈັດຕັ້ງປະຕິບັດເຄິ່ງໄລຍະຂອງຍຸດທະສາດດັ່ງກ່າວ. ສະນັ້ນ ຂ້າພະເຈົ້າວ່າບັນດາຄຳຄິດຄຳເຫັນ, ບັນດາທິດທາງມາດຕະການນີ້ ພວກຂ້າພະເຈົ້າຈະເອົາໄປຄົ້ນຄວ້າເພື່ອປັບປຸງຍຸດທະສາດ, ເພາະວ່າຮອດກາງສະໄໝມາເນາະ ນີ້ກະເອົາກາງໄລຍະຂອງການຈັດຕັ້ງປະຕິບັດນີ້ ສະພາບແວດລ້ອມກໍມີການປ່ຽນແປງໄປຫຼາຍ, ກໍມີຄວາມຈຳເປັນຈະຕ້ອງໄດ້ທົບທວນຄືນ. ສະນັ້ນ ໃນໄລຍະທີ່ພວກເຮົາທົບທວນຍຸດທະສາດດັ່ງກ່າວນັ້ນ, ຂ້າພະເຈົ້າກໍຊິສະເໜີເປັນຈັດກອງປະຊຸມສຳມະນາເນາະ ແລກປ່ຽນທັງກັບສະມາຊິກສະພາຕື່ມອີກ ເພື່ອເຮັດໃຫ້ທິດທາງໃນການປັບປຸງແກ້ໄຂນີ້ໃຫ້ມັນສົມບູນຂຶ້ນຕື່ມ. ສ່ວນບັນຫາທີ່ມີລັກສະນະເຄັ່ງຮ້ອນນັ້ນເນາະ ຂ້າພະເຈົ້າກໍຊິຂໍເອົາໄປຄົ້ນຄວ້າຄືນ, ໂດຍສະເພາະແມ່ນການປັບປຸງການຂຶ້ນລາຄາຄ່າໄຟຟ້ານັ້ນ. ມື້ນັ້ນກໍໄດ້ສະເໜີໄປແລ້ວວ່າ ພວກເຮົາກໍຍັງຢູ່ໃນຂັ້ນຕອນຂອງການປະເມີນການຈັດຕັ້ງປະຕິບັດເນາະ. ຄັນຊັ້ນຈະໄດ້ຄົ້ນຄວ້າເອົາຄຳຄິດຄຳເຫັນຂອງສະມາຊິກສະພາ ເພື່ອສະເໜີລັດຖະບານວ່າອັນໃດທີ່ສາມາດສະເໜີເປັນມາດຕະການເພີ່ມເພື່ອແກ້ໄຂໄດ້ ພວກເຮົາກໍຈະເຮັດ. ຖ້າອັນໃດບໍ່ໄດ້ເນາະ ຍ້ອນມີເຫດຜົນພຽງພໍ ກໍຊິຂໍອະທິບາຍໃຫ້ທາງສະພາແຫ່ງຊາດຕື່ມຜ່ານກຳມາທິການເສດຖະກິດ. ຄຳເຫັນຂອງພະເຈົ້າເພີ່ມເຕີມກໍຊິມີເທົ່ານັ້ນແຫຼະ. ຂໍຂອບໃຈ. ເອົາ ຂໍຂອບໃຈທ່ານລັດຖະມົນຕີກະຊວງອຸດສາຫະກຳການຄ້າເນາະ. ຊື່ເກົ່າຢູ່ ແຕ່ວ່າກະຊວງໃຫຍ່ຂຶ້ນກວ່າເກົ່າເດ້ເນາະ ແມ່ນບໍ່? ສະນັ້ນພວກເຮົາກໍຝາກຄວາມຫວັງເຊື່ອໝັ້ນຫັ້ນແຫຼະເນາະ. ຖືວ່າຈະມີການບຸກທະລຸປັບປຸງຂະແໜງການ. ຕໍ່ໄປນີ້ ຂ້າພະເຈົ້າຂໍສັງລວມເນາະ ສະເໜີບົດສັງລວມຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໃນໄລຍະຜ່ານມານີ້. ຂໍຮຽນຄະນະປະທານກອງປະຊຸມທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ໃນພາກບ່າຍຂອງມື້ນີ້, ກອງປະຊຸມຂອງພວກເຮົາໄດ້ຮັບຟັງການລາຍງານຂອງລັດຖະບານ ທີ່ສະເໜີໂດຍທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ ກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ ແລະ ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ກໍຄືໄດ້ຮັບຟັງການປະກອບຄວາມເຫັນຂອງຜູ້ຕາງໜ້າຄະນະປະຈຳສະພາແຫ່ງຊາດ ແລະ ການປະກອບຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທັງໝົດຈຳນວນເຈັດທ່ານ. ໃນນັ້ນມີຍິງສອງທ່ານເນາະ, ເສຍດາຍແຕ່ເວລາໜ້ອຍດອກ. ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ເອົາໃຈໃສ່ສຸມສະຕິປັນຍາລົງເລິກຄົ້ນຄວ້າ ແລະ ປະກອບຄວາມເຫັນ ຢ່າງກົງໄປກົງມາ, ໂດຍມີການວິເຄາະວິໄຈທຽບໃສ່ການພັດທະນາພະລັງງານໄຟຟ້າຢູ່ໃນທົ່ວປະເທດ, ໂດຍສະເພາະກໍລົງເລິກໃສ່ການພັດທະນາພະລັງງານໄຟຟ້າໃນທ້ອງຖິ່ນຕົນ. ການປະກອບຄວາມເຫັນສ່ວນຫຼາຍແມ່ນເຫັນດີເປັນເອກະພາບຕໍ່ເນື້ອໃນບົດລາຍງານຂອງລັດຖະບານ ແລະ ຄວາມເຫັນຂອງຄະນະປະຈຳສະພາແຫ່ງຊາດ. ບັນຫາຕ່າງໆທີ່ຜູ້ແທນໄດ້ສະເໜີ ໄດ້ຍົກຂຶ້ນນັ້ນ, ທ່ານລັດຖະມົນຕີເພິ່ນກໍໄດ້ອະທິບາຍ ແລະ ຊີ້ແຈງຕໍ່ກອງປະຊຸມໄປແລ້ວ. ຄວາມຈິງອັນນີ້ກໍຊົມເຊີຍບົດລາຍງານຂອງທ່ານລັດຖະມົນຕີກະຊວງອຸດສາຫະກຳການຄ້າເນາະ. ຄືຫຼາຍທ່ານສະມາຊິກສະພາແຫ່ງຊາດກໍໄດ້ເວົ້າ, ເນື້ອໃນນີ້ສັ້ນ ແຕ່ວ່າຊັດເຈນເນາະ, ກໍຍົກໃຫ້ເຫັນເຖິງບັນຫາ. ສະນັ້ນນີ້ ຂ້າພະເຈົ້ານີ້ຂໍສັງລວມບາງເນື້ອໃນສຳຄັນທີ່ກອງປະຊຸມໄດ້ຍົກຂຶ້ນ ແລະ ມີຂໍ້ສະເໜີດັ່ງນີ້. ອັນທີໜຶ່ງ ສະເໜີໃຫ້ກວດກາ ແລະ ປະເມີນຄືນການຈັດຕັ້ງປະຕິບັດບັນດາໂຄງການພະລັງງານໄຟຟ້າ ເປັນຕົ້ນສັນຍາສຳປະທານ ເພື່ອຮັບປະກັນໃຫ້ລັດໃຫ້ໄດ້ຜົນປະໂຫຍດສູງສຸດ ແລະ ປະຕິບັດມາດຕະການຢ່າງເຂັ້ມງວດຕໍ່ໂຄງການລົງທຶນທີ່ໄດ້ຮັບອະນຸຍາດ ແຕ່ບໍ່ມີການພັດທະນາໂຄງການ, ໂຄງການທີ່ດຳເນີນງານບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ, ພ້ອມທັງມີແຜນການລະອຽດໃນການພັດທະນາພະລັງງານໄຟຟ້າ ວ່າຈຸດໃດເຂດໃດສຳລັບພະລັງງານໄຟຟ້ານ້ຳຕົກ, ຈຸດໃດເຂດໃດສຳລັບພະລັງງານລົມ, ພະລັງງານແສງຕາເວັນເນາະ. ແລະ ຂ້າພະເຈົ້າຢາກສະເໜີຕື່ມວ່າ ຄວນພິຈາລະນາໄຟຟ້າພະລັງຖ່ານຫີນບໍ່? ເພາະປະເທດເຮົາກໍມີຖ່ານຫີນຫຼາຍເດ້ ແມ່ນບໍ່? ຄັນອີງຕາມຈິດໃຈມະຕິ ສອຈ ຫັ້ນ ກໍຄວນເຮັດໄຟຟ້າຜະລິດຖ່ານຫີນໄດ້ ໂທດ ໄຟຟ້າພະລັງງານຖ່ານຫີນ ພະລັງຄວາມຮ້ອນຫັ້ນນະ ເພາະວ່າມັນຈະເປັນໄຟຟ້າອັນໜຶ່ງທີ່ວ່າດັດສົມເນາະ ອັນວ່າໄຟຟ້າພະລັງນ້ຳນີ້ໃນເວລາລະດູແລ້ງ. ບັດນີ້ຂ້າພະເຈົ້າກໍສະເໜີຕື່ມອັນໜຶ່ງ, ທ່ານປະທານສະພາກໍເຄີຍເຈາະຈີ້ມ ການພັດທະນາໄຟຟ້າພະລັງນ້ຳນີ້ນະ ຄວນພິຈາລະນາຄືນເບິ່ງ. ອັນທີໜຶ່ງ ໄຟຟ້າພະລັງງານ ພະລັງນ້ຳຂະໜາດນ້ອຍຫັ້ນນະ ຄວນຍຸຕິບໍ່ເນາະ? ອັນທີສອງນີ້ ຖ້າບໍ່ມີປະສິດທິຜົນແທ້ໆນີ້ ໄຟຟ້າພະລັງນ້ຳຂະໜາດໃຫຍ່ນີ້ກໍຄວນພິຈາລະນາຄືນໄດ໋. ເພາະວ່າຄືທ່ານລັດຖະມົນຕີເພິ່ນລາຍງານ ເຮົາມີ 109 ເຂື່ອນແລ້ວເດ້ ຫຼາຍແລ້ວເດ້ ແມ່ນຕົວະ. ເຮັດຈັ່ງໃດເສີມຂະຫຍາຍອັນວ່າທ່າແຮງຂອງ 109 ເຂື່ອນໃຫ້ມັນດີຊະ ຕົວນີ້ຈຸດໜຶ່ງ. ອັນທີສອງນີ້ ລະຂໍສະເໜີວ່າ ໃຫ້ມີການແບ່ງຂັ້ນຄຸ້ມຄອງຢ່າງລະອຽດຈະແຈ້ງ. ຄວາມຈິງກໍລະຫວ່າງສູນກາງເນາະ ກໍຈະແມ່ນກະຊວງອຸດສາຫະກຳການຄ້າ ກັບຄະນະພັກອົງການປົກຄອງທ້ອງຖິ່ນນີ້ ມອບຄວາມຮັບຜິດຊອບໃນການຈັດຕັ້ງປະຕິບັດໂຄງການຫັ້ນໃຫ້ອົງການປົກຄອງທ້ອງຖິ່ນໃຫ້ຫຼາຍຂຶ້ນຫັ້ນແຫຼະເນາະ ປະຕິບັດຕາມທິດສາມສ້າງຫັ້ນ ແລະ ມີການປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ຜູ້ພັດທະນາໂຄງການພະລັງງານໄຟຟ້າ ໃນການຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດພັນທະດ້ານການເງິນ, ການປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມ ແລະ ທຳມະຊາດ, ລວມທັງການປັບປຸງກົນໄກ ແລະ ສ້າງເງື່ອນໄຂໃຫ້ຂະແໜງການອື່ນທີ່ກ່ຽວຂ້ອງຢູ່ສູນກາງ ແລະ ທ້ອງຖິ່ນ ແລະ ມີສ່ວນຮ່ວມແຕ່ຫົວທີໃນການພັດທະນາພະລັງງານໄຟຟ້າ. ເພາະວ່າທ່ານ ສສຊ ເພິ່ນກໍສະເໜີເດ້ເນາະ, ໄປເວົ້ານຳເຂົາ ເຂົາບໍ່ຢາກຟັງຫັ້ນນະ ບໍ່ໄດ້ເດ້ ແມ່ນຕົວະ. ເຂົາເຫັນອົງການປົກຄອງທ້ອງຖິ່ນຕ້ອງໃຫ້ຄືກັນກັບເຂົາເຫັນກະຊວງເດ້. ອັນນີ້ເຮົາຈຶ່ງແມ່ນປະຕິບັດກົນໄກສາມສ້າງນີ້ ແລະ ເພື່ອຂໍ້ທີສາມນີ້ ເພື່ອຈັດຕັ້ງຜັນຂະຫຍາຍມະຕິ 04 ຂອງກົມການເມືອງເນາະ ວ່າດ້ວຍການສ້າງເສດຖະກິດເອກະລາດເຈົ້າຕົນເອງໃຫ້ປາກົດຜົນເປັນຈິງ, ໃຫ້ຄົ້ນຄວ້າ, ປັບປຸງ ແລະ ກຳນົດ. ອັນທີໜຶ່ງນີ້ແປວ່າການພັດທະນາພະລັງງານໄຟຟ້າຫັ້ນນະ. ກ່ອນອື່ນໝົດ ເຮົາຕ້ອງແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການໃນການຊົມໃຊ້ພາຍໃນປະເທດ, ຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດນີ້. ໂຕນີ້ແມ່ນບັນຫາໜຶ່ງທີ່ສຳຄັນເດ້. ເຮົາເປັນຜູ້ຂາຍໄຟຟ້າ ຄືຫຼາຍທ່ານມື້ວານນີ້ກໍໄດ້ເວົ້າເດ້. 109 ເຂື່ອນ ຍັງໄປຊື້ໄຟນຳໝູ່ນີ້. ໂອ້ ອັນນີ້ກໍຄວນເບິ່ງຄືນໄດ໋. ອັນນີ້ຈຸດໜຶ່ງ. ແລະ ພ້ອມກັນນັ້ນນີ້ ກໍໃຫ້ຄົ້ນຄວ້າເບິ່ງເນາະ ກ່ຽວກັບການປັບປຸງ ແລະ ກຳນົດອັດຕາອາກອນກຳໄລຄ່າພາກຫຼວງ ຈາກໂຄງການພະລັງງານໄຟຟ້າ. ອັນນີ້ມະຕິ ສອຈ ກໍໄດ້ເວົ້າ 04 ກົມການເມືອງຫັ້ນ. ດຽວນີ້ພວກເຮົາກໍຈະບໍ່ຍົກເວັ້ນແລ້ວເນາະ, ມີແຕ່ວ່າຫຼຸດຜ່ອນທາງການຜ່ອນຜັນການປະຕິບັດບາງມາດຕາຂອງກົດໝາຍ ທີ່ພົວພັນກັບພັນທະດ້ານພາສີ ແລະ ອາກອນຕ່າງໆ. ອັນຂໍ້ທີ 4 ນີ້ ພິຈາລະນາລົງທຶນ ແລະ ສຸມທຶນເນາະ ພ້ອມທັງລະດົມທຶນຫັ້ນແຫຼະ ເຂົ້າໃນການກໍ່ສ້າງສາຍສົ່ງໄຟຟ້າ ຄືຊິແມ່ນແຮງສູງເນາະ ໃຫ້ເປັນລະບົບສາມາດຮອງຮັບເອົາກະແສໄຟຟ້າຈາກບ່ອນຜະລິດໄຟຟ້າຕ່າງໆ ໃຫ້ເປັນເຄືອຂ່າຍຫັ້ນແຫຼະ. ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມສະຖຽນ, ໝັ້ນຄົງ ແລະ ຜູ້ຊົມໃຊ້ສາມາດເຂົ້າເຖິງດ້ວຍລາຄາທີ່ເໝາະສົມ ແລະ ເປັນທຳ. ແລະ ຂໍ້ທີ 6 ນີ້ ສະເໜີວ່າ ຂໍໃຫ້ກະຊວງອຸດສາຫະກຳການຄ້າເນາະ ເພາະວ່າທັງອຸດສາຫະກຳການຄ້າແດ່ ທັງພະລັງງານ ກໍຂຶ້ນກັບເພິ່ນນີ້ ຄົ້ນຄວ້າເບິ່ງການສົ່ງເສີມນຳໃຊ້ໄຟຟ້າແສງຕາເວັນຫັ້ນນະ. ເພາະວ່າອັນນີ້ມັນກໍເຮັດງ່າຍແດ່ເນາະ ເອົາແຝງໃສ່ ສົມມຸດວ່າກຸ່ມຄົວເຮືອນບໍ ຄືພວກເຮົາກໍເຫັນ ລວມທັງເອົາໃຫ້ອ້າຍນ້ອງທະຫານຢູ່ຊາຍແດນເນາະ ໃຫ້ເຂົາເຈົ້າກໍໄດ້ຊົມໃຊ້ໄຟຟ້າ ພໍໄດ້ໂປ້ມນ້ຳໂປ້ມຫຍັງຫັ້ນນະ. ສະນັ້ນຂໍໃຫ້ມີນະໂຍບາຍຄັກແນ່ ແລະ ຖືເອົາວຽກນີ້ເປັນວຽກໜຶ່ງໃດ ແລະ ພ້ອມທັງຊ່ວຍຫຼຸດຜ່ອນການນຳໃຊ້ໄຟຟ້າຫັ້ນແຫຼະເນາະ ໃຫ້ລາຄາຖືກລົງຊະ. ຄັນວ່າເພິ່ນສາມາດຜະລິດສະໜອງຂາຍໃຫ້ຕາຂ່າຍນີ້ກໍແຮ່ງດີ ຢ່າງຂີ້ລ້າຍໃຫ້ມັນໃຊ້ໄດ້ຄັກແນ່ຊະ. ແລະ ອີກບັນຫາໜຶ່ງນີ້ແມ່ນໃຫ້ປະເມີນຄືນສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ ໂດຍສະເພາະກົດໝາຍວ່າດ້ວຍໄຟຟ້າໃຫ້ຊັດເຈນຮັດກຸມ, ແທດເໝາະ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ, ໂດຍສະເພາະລະໃຫ້ສອດຄ່ອງກັບກົດໝາຍສົ່ງເສີມການລົງທຶນນີ້ແຫຼະ ທີ່ພວກເຮົາຫາກໍໄດ້ປັບປຸງໃນປີກາຍນີ້. ອັນນ່າ ຂໍ້ທີ 8 ນີ້ ລະແປວ່າພວກເຮົາຕ້ອງເອົາໃຈໃສ່ໃນການສ້າງ ແລະ ຍົກລະດັບບຸກຄະລາກອນທຸກລະດັບໃນຂະແໜງການໄຟຟ້າຂອງພວກເຮົາຫັ້ນນະ ໃຫ້ເປັນມືອາຊີບຫັ້ນແຫຼະເນາະ ແລ້ວກໍມີຄຸນສົມບັດ, ຈັນຍາບັນ, ຈັນຍາທຳເນາະ ຮອບດ້ານ. ແລະ ອີກອັນໜຶ່ງນີ້ສະເໜີລະແມ່ນຂໍ້ທີສຸດທ້າຍນີ້ ລະຂໍໃຫ້ກະຊວງອຸດສາຫະກຳການຄ້າມີທິດທາງເນາະ ໃນການຮອງຮັບເອົາບັນດາເຂື່ອນຫັ້ນນະ ທີ່ວ່າກຳນົດສຳປະທານມັນໃກ້ຊິໝົດແລ້ວເນາະ ເຮັດຈັ່ງໃດລະໃຫ້ຮັບມັນນຳຜົນປະໂຫຍດສູງສຸດເປັນຂອງປະເທດຊາດເນາະ ເພາະເປັນຂອງເຮົາໝົດລະເດ້ 100 ສ່ວນ 100 ເນາະ. ແຕ່ອັນ ທັງນັ້ນທັງນີ້ ຂ້າພະເຈົ້າສະເໜີຕື່ມອັນໜຶ່ງ ພວກເຮົານີ້ກໍຄວນມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດຖະບານ ກໍຄືຕໍ່ກະຊວງອຸດສາຫະກຳການຄ້ານີ້. ຄັນເຮົາເວົ້າລະຊິເຫັນແຕ່ດ້ານຫຍໍ້ທໍ້ຫັ້ນນະ ກໍຄືຈະບໍ່ຄວນໃດ ແມ່ນບໍ່? ຂ້າພະເຈົ້າຍັງເຊື່ອແນ່ວ່າ ພາຍໃຕ້ການຊີ້ນຳນຳພາຂອງກົມການເມືອງ, ສູນກາງພັກ ກໍຄືລັດຖະບານເນາະ, ໂດຍສະເພາະລະແມ່ນກະຊວງອຸດສາຫະກຳການຄ້ານີ້ແຫຼະ ພວກເຮົາຈະສາມາດສ້າງໃບໜ້າໃໝ່ຫັ້ນນະ ໃຫ້ແກ່ການພັດທະນາຂະແໜງການໄຟຟ້າຂອງ ສປປ ລາວ ພວກເຮົາເນາະ. ສະນັ້ນ ອັນນ່າ ຍັງມີຫຼາຍຄວາມເຫັນທີ່ກອງປະຊຸມໄດ້ຍົກຂຶ້ນເນາະ ເຊິ່ງລ້ວນແຕ່ມີເຫດຜົນ, ຂ້າພະເຈົ້າຈຶ່ງສະເໜີໃຫ້ລັດຖະບານ ໂດຍສະເພາະລະແມ່ນກະຊວງອຸດສາຫະກຳການຄ້ານີ້ ພາກສ່ວນທີ່ກ່ຽວຂ້ອງ ຈົ່ງນຳເອົາຄຳຄິດຄຳເຫັນດັ່ງກ່າວໄປຄົ້ນຄວ້າພິຈາລະນາ ແລະ ແກ້ໄຂ ເພື່ອເຮັດໃຫ້ການພັດທະນາວຽກງານພະລັງງານໄຟຟ້າຂອງພວກເຮົາໃນຕໍ່ໜ້າມີປະສິດທິພາບ, ປະສິດທິຜົນດີຂຶ້ນກວ່າເກົ່າເນາະ. ຂໍຂອບໃຈ. ອີງຕາມວາລະກອງປະຊຸມເນາະ, ຕໍ່ໄປນີ້ຂໍຮຽນເຊີນທ່ານນາງ ອຳໄພວອນ ລ້ອມບຸນແພງເນາະ, ເລຂາທິການສະພາແຫ່ງຊາດ ຕາງໜ້າໃຫ້ກອງເລຂານຸການກອງປະຊຸມ ຂຶ້ນສະເໜີຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ ນິຕິກຳຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ພະລັງລົມ ແລະ ພະລັງແສງອາທິດເນາະ. ຂໍຮຽນເຊີນ. ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ບັນດາທ່ານແຂກ, ສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າຕາງໜ້າກອງເລຂາ ຂໍອະນຸຍາດນຳເອົາຮ່າງມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ ລາຍງານຕໍ່ກອງປະຊຸມເພື່ອຂໍຄຳຄິດຄຳເຫັນ ແລະ ປະກອບຄຳເຫັນຕໍ່ຮ່າງດັ່ງກ່າວລະອຽດມີດັ່ງນີ້. ອີງຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງປີ 2025 ມາດຕາ 54 ກ່ຽວກັບສິດ ແລະ ໜ້າທີ່ຂອງສະພາແຫ່ງຊາດ. ອີງຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບເລກທີ 82/ສພຊ ລົງວັນທີ 30 ມິຖຸນາ 2020 ມາດຕາ 60. ອີງຕາມບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ຜ່ານການຄົ້ນຄວ້າພິຈາລະນາ ແລະ ປະກອບຄຳເຫັນຂອງສະມາຊິກສະພາແຫ່ງຊາດຢ່າງເລິກເຊິ່ງຖີ່ຖ້ວນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງວັນທີ 12 ມິຖຸນາ 2025. ກອງປະຊຸມຕົກລົງ ມາດຕາ 1 ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ. ກອງປະຊຸມສະພາແຫ່ງຊາດເຫັນດີຕໍ່ເນື້ອໃນບົດລາຍງານຂອງລັດຖະບານໃນການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ ຕາມການສະເໜີຂອງລັດຖະບານ. ມາດຕາ 2 ຮັບຮອງເອົາທິດທາງ ແລະ ມາດຕະການຈັດຕັ້ງປະຕິບັດໃນຕໍ່ໜ້າ. ກອງປະຊຸມສະພາແຫ່ງຊາດເຫັນດີເປັນເອກະພາບຕໍ່ກັບທິດທາງມາດຕະການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກໃນການພັດທະນາພະລັງງານໄຟຟ້າຂອງລັດຖະບານ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໄຟຟ້າໃນປະເທດ ມີຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດເລກທີ 22/ສພຊ ລົງວັນທີ 16 ພະຈິກ 2021 ວ່າດ້ວຍການຮັບຮອງເອົາຍຸດທະສາດການພັດທະນາພະລັງງານໄຟຟ້າຂອງ ສປປ ລາວ 2021 ຫາ 2030 ໃຫ້ບັນລຸຕາມຄາດໝາຍ, ມີປະສິດທິພາບ, ປະສິດທິຜົນ. ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດເພີ່ມຕື່ມມີດັ່ງນີ້. 1 ໃຫ້ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າ ທີ່ໄດ້ເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນການຂໍອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານໂຄງການ ຕ້ອງກຳນົດໃຫ້ລະອຽດຈະແຈ້ງ, ພ້ອມທັງປະຕິບັດມາດຕະການຢ່າງເດັດຂາດຕໍ່ກັບໂຄງການລົງທຶນທີ່ໄດ້ຮັບອະນຸມັດແຕ່ບໍ່ມີການພັດທະນາໂຄງການ, ໂຄງການທີ່ດຳເນີນບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ. 2 ປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ຜູ້ພັດທະນາໂຄງການພະລັງງານໄຟຟ້າ ໃນການຄຸ້ມຄອງ, ຕິດຕາມ, ກວດກາ ແລະ ປະຕິບັດຜົນການຈັດຕັ້ງປະຕິບັດສັນຍາສຳປະທານ ແລະ ເອກະສານຊ້ອນທ້າຍໂຄງການ ທີ່ພົວພັນກັບການປະຕິບັດພັນທະດ້ານການເງິນ, ການຊົດເຊີຍທົດແທນຄ່າເສຍຫາຍ, ການຟື້ນຟູປ່າ, ການປູກໄມ້ທົດແທນ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ, ຮັບປະກັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ. 3 ຫຼຸດຜ່ອນການສະເໜີຂໍຍົກເວັ້ນ ແລະ ຜ່ອນຜັນການປະຕິບັດບາງມາດຕາຂອງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ພົວພັນກັບໂຄງການພັດທະນາພະລັງງານໄຟຟ້າ, ໂດຍສະເພາະບັນຫາທີ່ຕິດພັນກັບການປະຕິບັດພັນທະດ້ານພາສີ ແລະ ອາກອນຕ່າງໆ. 4 ຄົ້ນຄວ້າ, ປັບປຸງ ແລະ ກຳນົດອັດຕາອາກອນກຳໄລຄ່າພາກຫຼວງຈາກໂຄງການໄຟຟ້າພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານໄຟຟ້າອື່ນ ໃຫ້ແທດເໝາະກັບໄລຍະເວລາການດຳເນີນງານຂອງໂຄງການດັ່ງກ່າວ, ເພື່ອຮັບປະກັນໃຫ້ລັດໄດ້ຮັບຜົນປະໂຫຍດສູງສຸດຈາກໂຄງການພັດທະນາ. ພັດທະນາ ໂຄງການພະລັງງານໄຟຟ້າຕ້ອງເລັ່ງໃສ່ຮັບປະກັນການສະໜອງໄຟຟ້າໃຫ້ສອດຄ່ອງກັບຄວາມຕ້ອງການໃນການພັດທະນາເສດຖະກິດສັງຄົມ, ກໍຄືຮັບປະກັນການຕອບສະໜອງຄວາມຕ້ອງການຂອງປະຊາຊົນ ແລະ ວາງແຜນພັດທະນາພະລັງງານໄຟຟ້າ ຕ້ອງໃຫ້ສົມຄູ່ສອດຄ່ອງ ແລະ ໄປຄຽງຄູ່ກັບການພັດທະນາຂອງຂະແໜງການອື່ນທີ່ກ່ຽວຂ້ອງ. ໃຫ້ທຸກພາກສ່ວນກ່ຽວຂ້ອງໄດ້ເຂົ້າຮ່ວມແຕ່ຫົວທີ ເພື່ອຮັບປະກັນຜົນປະໂຫຍດລວມຮ່ວມກັນ ແລະ ຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດ. ຫົກ, ລົງທຶນ ແລະ ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງແຕ່ເໜືອຮອດໃຕ້ ໃຫ້ສາມາດຮອງຮັບເອົາກະແສໄຟຟ້າຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ ແລະ ໃຫ້ພິຈາລະນາລວມເອົາສາຍສົ່ງໄຟຟ້າໄປຕ່າງປະເທດເຂົ້າໃນລະບົບດັ່ງກ່າວ. ບໍ່ຄວນອະນຸຍາດໃຫ້ບັນດາໂຄງການລົງທຶນກໍ່ສ້າງສາຍສົ່ງໄຟຟ້າເປັນຂອງຕົນເອງ, ພ້ອມທັງຄົ້ນຄວ້າສ້າງນິຕິກຳຄຸ້ມຄອງວຽກງານດັ່ງກ່າວໃຫ້ສຳເລັດ. ເຈັດ, ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າໃຫ້ພຽງພໍຕໍ່ຄວາມຕ້ອງການທັງພາຍໃນ ແລະ ສົ່ງອອກຕ່າງປະເທດ, ໂດຍການພິຈາລະນາພັດທະນາພະລັງງານໄຟຟ້າຄວາມຮ້ອນ ຫຼື ພະລັງງານໄຟຟ້າອື່ນ ເພື່ອຮັບປະກັນການພັດທະນາລະບົບພະລັງງານໄຟຟ້າໃຫ້ມີຄວາມສະຫງົບ, ໝັ້ນຄົງ ແລະ ຜູ້ຊົມໃຊ້ສາມາດເຂົ້າເຖິງດ້ວຍລາຄາທີ່ເໝາະສົມ ແລະ ເປັນທຳ. ແປດ, ໃຫ້ສືບຕໍ່ຄົ້ນຄວ້າປັບປຸງຍຸດທະສາດການພັດທະນາພະລັງງານໄຟຟ້ານ້ຳຕົກ ຈະຄວນສຸມໃສ່ທິດທາງໃດ ເປັນຕົ້ນ ເພື່ອໃຫ້ມີການປະສານສົມທົບກັນຢ່າງກົມກຽວລະຫວ່າງເສດຖະກິດ, ສິ່ງແວດລ້ອມ ແລະ ສັງຄົມ, ຢຸດຕິການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳຂະໜາດນ້ອຍ, ຫຼຸດຜ່ອນການພັດທະນາພະລັງງານໄຟຟ້າຈາກເຂື່ອນໄຟຟ້ານ້ຳຕົກ ແລະ ຫັນໄປສູ່ພະລັງງານໄຟຟ້າ ພະລັງງານທົດແທນໃນຮູບແບບອື່ນ. ຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າ ຕ້ອງໃຫ້ສອດຄ່ອງກັບສະພາບການດຳລົງຊີວິດຂອງປະຊາຊົນ ແລະ ການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ. ເກົ້າ, ປະເມີນຄືນສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ, ໂດຍສະເພາະກົດໝາຍວ່າດ້ວຍໄຟຟ້າໃຫ້ຊັດເຈນ, ຮັດກຸມ, ແທດເໝາະ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມແຕ່ລະໄລຍະ. ກຳນົດກວມເອົາວຽກງານການພັດທະນາພະລັງງານທົດແທນອື່ນເຂົ້າຕື່ມ ເປັນຕົ້ນ ພະລັງງານລົມ, ພະລັງງານແສງຕາເວັນ ບັນຈຸເຂົ້າໃນຮ່າງກົດໝາຍວ່າດ້ວຍໄຟຟ້າສະບັບປັບປຸງ ເພື່ອໃຫ້ແທດເໝາະກັບການຂະຫຍາຍຕົວຂອງພະລັງງານທົດແທນ. 10, ແບ່ງຂັ້ນຄຸ້ມຄອງຢ່າງຈະແຈ້ງ ຄື ກະຊວງຂັ້ນສູນກາງດຳເນີນໜ້າທີ່ຄຸ້ມຄອງມະຫາພາກ, ມອບຄວາມຮັບຜິດຊອບໃນການຈັດຕັ້ງປະຕິບັດໂຄງການໃຫ້ອົງການປົກຄອງທ້ອງຖິ່ນ, ປັບປຸງກົນໄກ ແລະ ສ້າງເງື່ອນໄຂໃຫ້ຂະແໜງການອື່ນກ່ຽວຂ້ອງຢູ່ສູນກາງ, ທ້ອງຖິ່ນ ແລະ ປະຊາຊົນເຂົ້າຮ່ວມ ແລະ ມີສ່ວນຮ່ວມແຕ່ຫົວທີໃນການສຶກສາຄົ້ນຄວ້າຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ, ການເກັບກຳຂໍ້ມູນຜົນກະທົບຕໍ່ສິ່ງແວດລ້ອມ, ລວມທັງການເຂົ້າຮ່ວມເຈລະຈາຮ່າງສັນຍາສຳປະທານໂຄງການ. 11, ສ້າງ ແລະ ຍົກລະດັບບຸກຄະລາກອນທຸກລະດັບໃນຂະແໜງການໄຟຟ້າ ໃຫ້ມີຄວາມຮູ້, ຄວາມສາມາດ, ຄວາມຊຳນານງານສະເພາະດ້ານ ແລະ ກະກຽມຄວາມພ້ອມດ້ານຕ່າງໆ ໃນການຄຸ້ມຄອງ ແລະ ບໍລິຫານຈັດການບັນດາໂຄງການພັດທະນາພະລັງງານໄຟຟ້າ ທີ່ຈະຖືກສົ່ງຄືນມອບໃຫ້ລັດຖະບານພາຍຫຼັງສິ້ນສຸດອາຍຸສັນຍາສຳປະທານໂຄງການ. ມາດຕາ 3 ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ຢ່າງເຂັ້ມງວດ. ມາດຕາ 4 ມອບໃຫ້ຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ຕາມພາລະບົດບາດ, ຂອບເຂດສິດຂອງຕົນເອງຢ່າງເຂັ້ມງວດ. ມາດຕາ 5 ຜົນສັກສິດ. ມະຕິສະບັບນີ້ມີຜົນສັກສິດນັບຕັ້ງແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານສະພາແຫ່ງຊາດ, ຂ້າພະເຈົ້ານຳເອົາຮ່າງມະຕິມາຜ່ານຕໍ່ກອງປະຊຸມມາຮອດນີ້ໄດ້ສຳເລັດ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈທ່ານເລຂາທິການເນາະ. ພວກເຮົາຍັງອີກ 10 ນາທີ ຕາມວາລະນີ້ຍັງມີເຊີນບັນດາທ່ານ ສສຊ ປະກອບຄວາມເຫັນເນາະ. ໃຫ້ເຊີນທ່ານຄຳແສນເນາະ ເຂດ ເຮັດໄປ. ຂໍຮຽນທ່ານປະທານທີ່ນັບຖື ແລະ ຮັກແພງ, ຂໍຮຽນບັນດາທ່ານຮອງປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍ. ຂ້າພະເຈົ້າຂໍມີຄຳຄິດຄຳເຫັນໃສ່ຮ່າງມະຕິ ວ່າດ້ວຍບົດ ຮັບຮອງເອົາບົດລາຍງານຂອງລັດຖະບານວ່າດ້ວຍໄຟຟ້າ. ຂ້າພະເຈົ້າຢາກໃຫ້ເພີ່ມໃສ່ໃນບົດລາຍງານ ຫຼືວ່າມະຕິ ໂດຍສະເພາະແມ່ນມາດຕາທີ 2 ນີ້. ຕາມຂ້າພະເຈົ້າສັງເກດເບິ່ງວ່າໃນບົດລາຍງານນີ້ກະ ຂອງລັດຖະບານກໍຖືວ່າສົມບູນ, ແຕ່ວ່າຄັນຖ້າອີງໃສ່ບົດລາຍງານແລ້ວ ເຮົາຊິເອົາມາຊອກຫາວິທີທາງແກ້ໄຂນີ້ ຍັງຊິຂໍ້ມູນບໍ່ຄົບ. ຄັນຊັ້ນ ຂ້າພະເຈົ້າຢາກໃຫ້ລັດຖະບານນີ້ເພີ່ມໃສ່ບົດລາຍງານ ເຊັ່ນວ່າຂໍ້ທີ 1 ນີ້ ກ່ຽວກັບ 109 ເຂື່ອນນີ້ ຢາກໃຫ້ບອກວ່າມີຈັກເຂື່ອນທີ່ໝົດອາຍຸສຳປະທານແລ້ວ ແລະ ຍັງຊິໝົດໃນ 3 ປີ 5 ປີ ມີຈັກເຂື່ອນ? ເພາະວ່າເຮົາຈະໄດ້ຫາວິທີທາງວ່າ ເຂື່ອນທີ່ໝົດສຳປະທານແລ້ວນັ້ນນະ ເຮົາຈະເອົາມາຊົມໃຊ້ຜະລິດຮັບໃຊ້ພາຍໃນນີ້ ເຮັດວິທີໃດ? ແລະ ເຂື່ອນທີ່ກຳລັງຈະໝົດສຳປະທານນີ້ ເຮົາຊິບໍລິຫານຄຸ້ມຄອງ ຊິໃຫ້ເຂົາສຳປະທານຕໍ່ ເຮົາຊິຫາເງິນເຂົ້າມາອີກ ຊິເຮັດແນວໃດ? ມັນຈັ່ງຊິຮູ້ວິທີທາງ. ເພາະວ່າຄັນເຮົາບໍ່ຮູ້ແນວນີ້ນີ້ ເຮົາຊິບໍ່ຮູ້ວິທີທາງແກ້ໄຂ. ເພາະວ່າບາງເຂື່ອນທີ່ໝົດແລ້ວ, ຂ້າພະເຈົ້າຄິດວ່າໝົດສຳປະທານແລ້ວ, ຕົວຢ່າງວ່າເຂື່ອນໃດເຂື່ອນໜຶ່ງນີ້, ແຕ່ວ່າການບໍລິຫານເຂື່ອນທີ່ໝົດສຳປະທານແລ້ວຫັ້ນນະ ແລະ ຜົນປະໂຫຍດທີ່ບໍລິສັດເກົ່າເຄີຍສຳປະທານມັນໄດ້ສ່ຳນັ້ນ ແລ້ວລາວເຮົາໄດ້ສ່ຳນັ້ນຄືນບໍ່? ເຮົາຕ້ອງໄດ້ມາຕີລາຄາຕົວນັ້ນຄືນ. ບາງເທື່ອນີ້ລາວເຮົາມາບໍລິຫານຄຸ້ມຄອງເອງ ພັດຫຼຸບທຶນ. ຕົວຢ່າງວ່າຈັ່ງຊີ້ເນາະ, ຕ້ອງຫາວິທີໃໝ່. ອັນທີສອງນີ້ຢາກໃຫ້ຕື່ມໃສ່ວ່າ ຢາກຖາມເນາະວ່າ ຫຼືວ່າຕື່ມໃສ່ມະຕິນີ້ວ່າ 109 ເຂື່ອນນີ້ມີຈັກເຂື່ອນ ທີ່ເຮົາສາມາດນຳໃຊ້ນ້ຳຂອງເຂື່ອນໄປຜະລິດກະສິກຳ? ເພາະວ່າເຮົາຢາກຮູ້ວ່າຜົນປະໂຫຍດທາງອ້ອມ ຫຼືທາງກົງ ບໍ່ໄດ້ຈາກໄຟຟ້າ ແຕ່ໄດ້ຈາກການຜະລິດກະສິກຳ ກໍເປັນຜົນປະໂຫຍດໃຫ້ແກ່ປະຊາຊົນປະເທດຊາດຄືກັນເດ້. ຈັ່ງວ່າມັນສອດຄ່ອງກັບຄຳແນະນຳຂອງທ່ານປະທານວ່າ ເຮົາເບິ່ງແຕ່ທາດລົບນີ້ບາງເທື່ອກໍບໍ່ໄດ້. ເພາະວ່າບາງເທື່ອສ້າງເຂື່ອນໄຟຟ້າອາດຈະແພງແທ້ ແຕ່ເຮົາໃຊ້ນ້ຳໄປເຮັດການຜະລິດ ພັດໄດ້ກຳໄລຕົວນັ້ນເດ້. ຕົວຢ່າງວ່າ ບໍ່ຕ່າງຫຍັງກັບເຂົາຕັດທາງຜ່ານບ້ານນີ້ແຫຼະ ເສຍດິນຢູ່ ແຕ່ວ່າການຕັດທາງຜ່ານໄຮ່ຜ່ານນາ ແລ້ວມູນຄ່າດິນມັນເພີ່ມຂຶ້ນ ຜົນຜະລິດອື່ນມັນເພີ່ມຂຶ້ນ ຜົນປະໂຫຍດຕົວນັ້ນເປັນທາງອ້ອມຫັ້ນນະ. ເຮົາຈະກັບມາໄລ່ລຽງ ຄັນມີຂໍ້ມູນນັ້ນ ເຮົາຈັ່ງຊິສາມາດຕອບສະໜອງໄດ້ເດ້. 199 ເຂື່ອນນີ້ ແຕ່ວ່າເຮົາຜະລິດເຂົ້າຂາຍ ຫຼືວ່າຜົນປະໂຫຍດທາງກະສິກຳນີ້ ມັນລື່ນຂາຍໄຟຟ້ານັ້ນນະຊິ ບັນດາທ່ານຄິດແນວໃດຕົວນີ້ ແນະ? ມາເບິ່ງແນວນັ້ນເນາະ. ອັນທີສາມນີ້ ຂ້າພະເຈົ້າຢາກໃຫ້ຕື່ມໃສ່ວ່າ ສະພາບການຄຸ້ມຄອງບໍລິຫານບໍລິສັດໄຟຟ້າລາວນີ້ ເພາະວ່າເປັນບໍລິສັດທີ່ຊື້ໄຟຟ້າຈາກຜູ້ຜະລິດ ເພື່ອມາຈຳໜ່າຍໃຫ້ພາຍໃນຂອງພວກເຮົານີ້ ມັນຫຼຸບທຶນຫຼາຍປານໃດ ມັນໄດ້ກຳໄລຫຼາຍປານໃດ ສາເຫດຄວາມຫຍຸ້ງຍາກ. ເພາະວ່າອັນນີ້ເຮົາຈັ່ງຊິມາເບິ່ງວິທີທາງວ່າເຮົາຊິຂາຍໄຟຟ້າໃຫ້ຜູ້ຊົມໃຊ້ພາຍໃນນີ້ຖືກຫຼືແພງນີ້ນະ ກໍຕ້ອງຕີລາຄາສະພາບການບໍລິຫານຄຸ້ມຄອງຂອງບໍລິສັດນີ້ໃຫ້ມັນຈະແຈ້ງກ່ອນ. ສະມາຊິກສະພາແຫ່ງຊາດເຮົາຈັ່ງຊິສາມາດມີຄຳຄິດຄຳເຫັນໄດ້. ຂ້າພະເຈົ້າວ່າເດ້ ຄຳຄິດຄຳເຫັນຂອງສະມາຊິກສະພາເຂດແຂວງຫົວພັນນັ້ນເນາະ ເພິ່ນຖາມວ່າ ມັນຫຼຸບທຶນຫຼາຍປານໃດ ຫຼືວ່າເຮົາຂາຍແພງບໍ່ ຂາຍຖືກບໍ່? ຄັນວ່າບໍ່ລາຍງານຢູ່ໃນບົດລາຍງານນີ້ ເຮົາບໍ່ສາມາດເດົາໄປໄດ້ແຫຼະ ບັນດາທ່ານເນາະ. ອັນທີສີ່ນີ້ສຸດທ້າຍເນາະ ຂ້າພະເຈົ້າຢາກຖາມວ່າ 2,655 ຕື້ໂດລານີ້ ແມ່ນລາຍຮັບຂອງລັດຖະບານຈາກການຜະລິດໄຟຟ້າບໍ ຫຼືແມ່ນຍອດຂາຍເນາະ? ພວກເຮົາຢາກເຫັນໂຕນີ້ວ່າແມ່ນໂຕໃດແທ້ເນາະ. ຂໍຂອບໃຈທ່ານປະທານ. ຂອບໃຈເນາະ. ອັນຂ້າພະເຈົ້າຂໍເຊີນທ່ານ ບຸນສອນ ເພັດລາວັນເນາະ ເພິ່ນໄດ້ສະເໜີອອກຄວາມເຫັນນີ້ ແລະເປັນຜູ້ສຸດທ້າຍຊະ. ເອົາ ຂໍເຊີນທ່ານບຸນສອນ. ຂໍຮຽນທ່ານປະທານ, ຄະນະປະທານ, ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານທີ່ນັບຖື ແລະ ຮັກແພງ. ຊັ້ນຂ້າພະເຈົ້າຂໍສະເໜີເລີຍກ່ຽວກັບການປະກອບຄຳເຫັນແດ່ໜ້ອຍໜຶ່ງກັບຮ່າງມະຕິ. ໂດຍພື້ນຖານຂ້າພະເຈົ້າກໍເຫັນດີ, ແຕ່ວ່າຂ້າພະເຈົ້າຢາກສະເໜີປະກອບໃສ່ວ່າ ອັນໜຶ່ງ ໃນໄລຍະຜ່ານມາ ເລື່ອງຜົນກະທົບການສ້າງເຂື່ອນ ແລະກະຂໍ້ດີຂອງການພັດທະນາໃນການສ້າງເຂື່ອນນີ້. ອັນທີສອງລະແມ່ນການຈັດສັນອາຊີບຄົງທີ່ໃຫ້ປະຊາຊົນທຳມາຫາກິນ. ຜ່ານການຕິດຕາມກວດການັ້ນ, ດ້ານດີແມ່ນຄືທັງບົດທີ່ທາງທ່ານລັດຖະມົນຕີໄດ້ສະເໜີນັ້ນ ໝົດກຳນົດແລ້ວ ກໍເປັນຊັບສົມບັດຂອງພວກເຮົາ ເປັນອັນລ້ຳຄ່າຫັ້ນແຫຼະ, ກໍຄືຫຼາຍທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນໄປແລ້ວນັ້ນ, ຂ້າພະເຈົ້າກໍເຫັນດີເປັນເອກະພາບຢ່າງສູງ. ອັນຢູ່ແຂວງພວກເຮົານີ້ ເຂື່ອນກໍມີເຈັດເຂື່ອນ ແຂວງວຽງຈັນນີ້, ແຕ່ວ່າເຂື່ອນທີ່ມີປະໂຫຍດຫຼາຍກວ່າໝູ່ແມ່ນເຂື່ອນນ້ຳມັງ ເຊິ່ງສາມາດຫົດເນື້ອທີ່ນາປູກເຂົ້າໄດ້ 1,000 ກວ່າເຮັກຕາ ແລ້ວຍັງມີທິດທາງຂະຫຍາຍອີກ ເປັນນ້ຳທ້າຍເຂື່ອນ. ອັນນີ້ບໍ່ໄດ້ອັດ ບໍ່ໄດ້ຕັນ ອັນນີ້ນະ, ອັນນີ້ຖືວ່າເປັນອັນດີກວ່າໝູ່ຢູ່ແຂວງວຽງຈັນ ສາມາດຜະລິດເຂົ້າໄດ້. ແຕ່ວ່າມາເບິ່ງດ້ານຫຍໍ້ທໍ້, ດ້ານຫຍໍ້ທໍ້ພັດຢູ່ບ້ານໂພນສະຫວາດ ເມືອງເຟືອງ, ບ້ານຈັດສັນ ເຊິ່ງແມ່ນເຂດທີ່ຍ້າຍມາຈາກເຂື່ອນນ້ຳໄຜ່. ແຕ່ວ່າພາກລັດພວກເຮົາກໍມີນະໂຍບາຍສົ່ງເສີມດີ, ຫໍເຮືອນນີ້ດີກວ່າເກົ່າ, ຖືວ່າປະຊາຊົນກໍພູມໃຈ. ແຕ່ວ່າອັນຫຍໍ້ທໍ້ ອັນເພິ່ນສະເໜີສະພາພວກເຮົານີ້ແມ່ນດິນທຳການຜະລິດ. ເພາະວ່າໄດ້ໜ້ອຍໂພດ, ໄດ້ຜູ້ລະ 2 ເຮັກຕາ, ໂອ້ ໂທດ, ໄດ້ຜູ້ 2 ໄລ່ ກັບຜູ້ໄລ່ປາຍ ຢູ່ຈຸດນີ້. ອັນເຂົາເຈົ້າຈັ່ງບືນໄປຖາງປ່າໜ້າເຂື່ອນນ້ຳລີກ 1 ຫັ້ນນະ, ມັນເປັນລັກສະນະແນວນັ້ນ. ແຕ່ວ່າວິທີແກ້ໄຂຢູ່ທາງນີ້ ກໍຢາກໃຫ້ພາກລັດເອົາໃຈໃສ່ກ່ຽວກັບ ໜຶ່ງລະແມ່ນວິທີໂຄສະນາສຶກສາອົບຮົມເຂົາເຈົ້າ, ສອງມາບ່ອນທຳມາຫາກິນ, ຈະຍ້າຍເຂົາເຈົ້າໃນອະນາຄົດ ຕ້ອງເອົາເຂົາເຈົ້າໄປເບິ່ງ, ໃຫ້ເຂົາເຈົ້າຫຼົງທາງດ້ານແນວຄິດ, ຫຼົງທາງບ່ອນຈະໄປຢູ່ຫັ້ນ, ຢາກໃຫ້ເຮັດແນວນັ້ນ ແລ້ວຈັ່ງລົງມືຈັດຕັ້ງປະຕິບັດ, ຢາກວ່າແນວນັ້ນ. ແລະ ອັນທີສອງ ໃນການປົກປັກຮັກສາປ່ານີ້ ກໍຢາກໃຫ້ທາງເຂື່ອນ ຫຼືວ່າລູກຂອງເຂື່ອນ ຕາມບົດລັດຖະມົນຕີໄດ້ສະເໜີນັ້ນ ວ່າຄວນຈະມີກອງທຶນປົກປັກຮັກສາປ່າຫັ້ນນະ. ຮອດວັນທີ 1 ເດືອນ 6 ກໍເປັນວັນປູກຕົ້ນໄມ້ແດ່ ກໍພ້ອມກັນໄປ. ບາງເຂື່ອນ ບາງບໍລິສັດ ບໍ່ແມ່ນປູກຕົ້ນໄມ້ ທ່ານປະທານ, ເບ້ຍຕົ້ນໄມ້ ມັນລະບໍ່ໃຫຍ່, ການປົກປັກຮັກສາລະບໍ່ດີເທົ່າທີ່ຄວນ. ປູກແລ້ວລະກໍແລ້ວໄປ, ປີໜ້າໄປເບິ່ງຕາຍໝົດແລ້ວ. ມັນເປັນແນວນີ້, ກໍຢາກໃຫ້ມີເງິນກອງທຶນບໍ, ການປຸກລະດົມບໍ, ຫຼືວ່າເຮັດແນວໃດ ຮັກເງິນໄວ້ບໍ, ເພື່ອປູກປ່າບູລະນະໃຫ້ມັນແລ້ວ, ລະໃຫ້ມັນບໍ່ແມ່ນມີແຕ່ຊີມັງຄືທາງຫົວພັນສະເໜີ, ໃຫ້ມັນມີເຂື່ອນນຳໃຊ້ໄດ້. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈເນາະ. ເອົາ ໃຫ້ທ່ານພົນຕີ ສາຍໃຈ ກົມມະສິດເນາະ ຜູ້ສຸດທ້າຍຊະ ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ເຈົ້າ ຂອບໃຈທ່ານປະທານ. ຂໍຮຽນທ່ານປະທານ ຄະນະປະທານ, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ຂ້າພະເຈົ້າ ສາຍໃຈ ກົມມະສິດ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ. ທີ່ຈິງກໍຊິບໍ່ມີຄຳເຫັນຫຍັງຫຼາຍດອກ, ຢາກຂໍມີຂໍ້ສະເໜີເພີ່ມເຕີມຕື່ມໜ້ອຍໜຶ່ງກ່ຽວກັບຕໍ່ຮ່າງມະຕິນີ້. ເຂົ້າໃຈວ່າທຸກຮ່າງມະຕິນີ້ແມ່ນພື້ນຖານມັນຮ່າງມາຈາກແຜນພັດທະນາເສດຖະກິດສັງຄົມເນາະ, ແຕ່ວ່າຄິດວ່າຈະໃຫ້ທາງຄະນະເລຂາທິການນັ້ນໄດ້ເບິ່ງຕື່ມການປະກອບຄຳເຫັນຂອງສະມາຊິກສະພາຢູ່ໃນແຕ່ລະຊ່ວງ ຄືຊ່ວງບ່າຍນີ້ຄືກັນເນາະ ແລະ ແມ່ນມີຄຳເຫັນຂອງປະທານເນາະ. ອັນນີ້ກໍຖືວ່າມີຫຼາຍອັນທີ່ມີເຫດຜົນ ຄິດວ່າຢາກສັງລວມເຂົ້າຕື່ມອີກເນາະ. ມາເບິ່ງຟັງຢູ່ໃນຮ່າງນີ້ ມັນກໍຢາກເບົາບາງແດ່ໜ້ອຍໜຶ່ງເນາະ, ຢາກຂໍສະເໜີເພີ່ມເຕີມນະ. ຂອບໃຈ. ເອົາ ຂອບໃຈເນາະ. ກໍສະເໜີທ່ານເລຂາທິການ ກ ກອງເລຂານຸການຫັ້ນກະກຽມແປະສັງລວມຄວາມເຫັນຂອງບັນດາທ່ານເນາະ ປະກອບເຂົ້າຢູ່ໃນຮ່າງມະຕິຫັ້ນ. ພ້ອມກັນນັ້ນກໍມີຄວາມເຫັນຂອງທ່ານ ສສຊ ເນາະ ເພິ່ນສະເໜີຂໍ້ມູນ 109 ເຂື່ອນ ອັນຍາມໃດມັນຊິໝົດຫັ້ນເນາະ ກໍມີຢູ່ໃດ໋ ໝົດເທົ່າໃດ ຍາມໃດ ອີ່ສັງເນາະ 5 ປີບໍ ຜົນຄຸນປະໂຫຍດຕ່າງໆຫັ້ນນະ. ອັນນີ້ເປັນຂໍ້ມູນສະໜອງໃຫ້ບັນດາທ່ານ ສສຊ ເນາະ ພວກກຳໄດ້ຕິດຕາມກວດກາຫັ້ນ. ກະພໍດີເນາະ ພວກເຮົາມື້ນີ້ກະ 16 ໂມງ 30 ຊິກາຍໜ້ອຍໜຶ່ງ. ສະນັ້ນກະເຊີນບັນດາທ່ານພັກຜ່ອນເນາະ. ມີແຕ່ສະເໜີຕື່ມອັນໜຶ່ງ ຮັກສາສຸຂະພາບເນາະ ມີເວລາກະໄປອອກກຳລັງກາຍໜ້ອຍໜຶ່ງເນາະ ວ່າຢູ່ໃຫ້ມັນ ສະມາຊິກ ສສຊ ເຮົາລະໜ້ອຍລົງ ໜ້ອຍລົງບໍ່ໄດ້ເດ້ເວີຍ ກໍຊິໄດ້ໜຶ່ງສ່ວນສາມແລ້ວເນາະ. ພວກເຮົາຫັ້ນນະ ເກືອບວ່າໜຶ່ງສ່ວນສາມແລ້ວເດີ. ສະນັ້ນ ມື້ອື່ນສືບຕໍ່ເນາະ.